ໂອເຄ ສະບາຍດີເນາະ, ມື້ນີ້ກໍຊຶ່ງເປັນໂອກາດໜຶ່ງເນາະ ຊຶ່ງເປັນວັນທີ 27 ຂອງເດືອນ 9 ປີ 2019 ນັ້ນເອງເນາະ. ກໍຖືວ່າໄດ້ດົນ ແລະ ກໍເປັນເວລາດົນນານສົມຄວນທີ່ບໍ່ໄດ້ເຮັດກ່ຽວກັບວິດີໂອໃນການສອນໜັງສືເນາະ. ແລະ ກໍຄິດວ່າມື້ນີ້ຊິພານ້ອງໆທຸກຄົນ ແລະ ວ່າຄົນທີ່ມີຄວາມໃຝ່ຝັນເນາະ ແລະ ກໍຊິໄປສອນກ່ຽວກັບວິຊາຟີຊິກ 3 ເນາະ ຊຶ່ງຈະເປັນບົດເສັງຄ້ຳແຂນຢູ່ໃນແຂວງບໍລິຄຳໄຊນັ້ນເອງເນາະ. ກໍຈະເກັບໜຶ່ງໃນຂໍ້ນັ້ນເປັນຕົວຢ່າງໃຫ້ນ້ອງໆທຸກຄົນໄດ້ເບິ່ງກ່ຽວກັບວິທີການແກ້ ແລະ ນ້ອງໆທຸກຄົນເຂົ້າໃຈບໍ່ກ່ຽວກັບວິທີການອະທິບາຍຂອງທີມງານອ້າຍເນາະ. ຊຶ່ງເປົ້າໝາຍເປັນຕົ້ນຕໍແມ່ນມື້ນີ້ ຫຼືວ່າດຽວນີ້ໄປເນາະ ທີມງານອ້າຍຈະມີຄົນເກັ່ງຄະນິດສາດເນາະ, ຄະນິດສາດ, ເຄມີສາດ ແລະ ກໍຟີຊິກສາດເນາະ. ພວກເຮົາກຳລັງເປີດຮັບນັກຮຽນ ແລະ ກໍພວກເຮົາກຳລັງເປີດຮັບນັກຮຽນ ແລະ ພວກເຮົາກຳລັງເປີດສອນນັກຮຽນ. ຮຽນກ່ຽວກັບໂຕນີ້ ພວກເຮົາເປົ້າໝາຍຫຼັກຄືເນັ້ນໃສ່ນັກຮຽນເກັ່ງເປັນຕົ້ນຕໍເນາະ, ອັນນີ້ເປັນເປົ້າໝາຍຫຼັກ ເນັ້ນໃສ່ນັກຮຽນເກັ່ງເປັນຕົ້ນຕໍ ຄືສອນບຳລຸງນັກຮຽນເກັ່ງເນາະ, ສອນບຳລຸງນັກຮຽນເກັ່ງເລີຍເນາະ. ການທີ່ສອນເປັນຈັ່ງຊີ້ເນາະ ເຮົາຈະເອົາຕາມນັກຮຽນເລີຍເນາະ, ຄືນັກຮຽນສະເໜີມາວ່ານັກຮຽນຮຽນພາກໃດ ຫຼື ບົດທີໃດ ຫຼື ບົດໃດກໍຮຽນໄດ້ເນາະ, ກໍສາມາດຮຽນໄດ້. ຄືສົມມຸດວ່າຮຽນແຕ່ຄຳຖາມຄົ້ນຄວ້າ ກໍພວກເຮົາຕ້ອງເບິ່ງຄຳຖາມວ່າ ພວກເຮົາສາມາດຊ່ວຍໄດ້ບໍ່ອັນນີ້ເນາະ, ຫຼືວ່າຮຽນເປົ້າໝາຍນັກຮຽນເກັ່ງຈະຕາມໃຈພວກອ້າຍ ທີມງານອ້າຍ ພວກເຮົາຊິໃຫ້ບົດຮຽນເປັນແນວໃດ ກໍແລ້ວແຕ່ພວກອ້າຍວາງແຜນ ກໍພວກເຮົາຈຶ່ງໃຫ້ບົດຮຽນໄປໃຫ້ເລີຍເນາະ. ຫຼືວ່າພວກເຮົາ ຜູ້ກ່ຽວຈະຮຽນພາກນີ້ພາກນັ້ນ ກໍເອົາຕາມຜູ້ກ່ຽວເລີຍເນາະ. ເຮົາສາມາດໃຫ້ໂອກາດ ແລະ ກໍໃຫ້ຄວາມຕ້ອງການຕາມໃຈຂອງຜູ້ກ່ຽວທີ່ສົນໃຈຢາກຮຽນເນາະ. ໂອເຄເນາະ, ອັນນີ້ກໍເປັນຂໍ້ມູນດີໆທີ່ເອົາມາຝາກໃຫ້ນ້ອງໆເນາະ. ແຕ່ວ່າມື້ນີ້ ຢ່າລືມວ່າອ້າຍເອົາຂໍ້ມູນມາຝາກດີໆໃຫ້ນ້ອງ ແລະ ກະມາຝາກຄືແມ່ນໃຜສົນໃຈຮຽນວິຊາຟີຊິກສາດ, ຄະນິດສາດ, ເຄມີສາດ ສາມາດຕິດຕໍ່ມາຫາ ແລະ ກະໃຫ້ໄດ້ຂໍ້ມູນເພີ່ມເຕີມກໍໄດ້ເນາະ. ຄືເຮົາຈະສອນເນາະ, ເຮົາຈະສອນຜ່ານທາງອອນລາຍ ຫຼືວ່າເອົາສອນຕົວຈິງກໍໄດ້, ມັນຂຶ້ນກັບວ່າວິຊານັ້ນຜູ້ສອນຕ້ອງຢູ່ໃສເນາະ. ສະນັ້ນ ຄືແມ່ນໃຜທີ່ມີຄວາມສົນໃຈສາມາດພົວພັນມາໄດ້ເນາະ. ແຕ່ດຽວນີ້ອ້າຍຊິພານ້ອງໆທຸກຄົນໄປຮຽນກ່ຽວກັບວິຊາຟີຊິກສາດເນາະ, ເປັນບົດເສັງທີ່ແຂວງບໍລິຄຳໄຊເນາະ. ໂອເຄເນາະ, ຂອບໃຈຫຼາຍເນາະ. ໂອເຄເນາະ, ມື້ນີ້ເຮົາແກ້ກ່ຽວກັບບົດເສັງນັກຮຽນເກັ່ງຢູ່ໃນແຂວງບໍລິຄຳໄຊເນາະ, ຊຶ່ງຈະເປັນປີ 2018-19 ເນາະ, ຂໍ້ທີ 5 ຂອງແຂວງບໍລິຄຳໄຊເນາະ. ຄັນແມ່ນໃຜມີບົດເສັງລະດັບຄ້າງແຂວງຂອງບໍລິຄຳໄຊ ແມ່ນສາມາດເປີດເບິ່ງໄດ້ເນາະ. ອັນນີ້ຈະເປັນຂໍ້ທີ 5 ຂອງບົດເສັງຢູ່ໃນແຂວງບໍລິຄຳໄຊເນາະ. ຊຶ່ງທຳອິດການຊິໄປແກ້ນະ ອ້າຍ ທຸກວິດີໂອອ້າຍຕ້ອງແນະນຳໃຫ້ນ້ອງໆທຸກຄົນວ່າ ຂັ້ນຕອນທີ 1 ແມ່ນເຮົາຕ້ອງອ່ານຄຳຖາມໃຫ້ເຂົ້າໃຈເນາະ, ເຂົ້າໃຈລະດັບດີເນາະ. ຂັ້ນຕອນທີ 2 ກໍຄືເຮົາຕ້ອງວາງສິ່ງທີ່ຮູ້ມາເນາະ, ສິ່ງທີ່ຮູ້ອາດຈະມີສິ່ງທີ່ເຮົາຮູ້ ແລະ ກະສິ່ງທີ່ເຮົາຕ້ອງການໄປສອບເນາະ, ອັນນັ້ນເຂົາເຈົ້າເອີ້ນວ່າສິ່ງທີ່ຮູ້ເນາະ. ຂັ້ນຕອນທີ 3 ກໍຄືອ່ານບົດຈອກ ແລ້ວເຮົາມາພິຈາລະນາຮູບໂຕນີ້ ຕ້ອງໄດ້ໃສ່ບັນດາຄວາມແຮງໃສ່ເນາະ, ຕ້ອງໄດ້ໃສ່ບັນດາຄວາມແຮງໃສ່ ຫຼືວ່າຕາມຈອກໂຕນີ້ ແລ້ວເຮົາສາມາດສ້າງເປັນຮູບຂຶ້ນມາດ້ວຍຕົນເອງໄດ້ເນາະ, ສ້າງເປັນຮູບຂຶ້ນມາດ້ວຍຕົນເອງໄດ້ເນາະ. ຟີຊິກສາດແລ້ວສຳລັບການແຕ້ມຮູບເປັນຈຸດໜຶ່ງທີ່ສຳຄັນທີ່ສຸດເນາະ, ເປັນຈຸດໜຶ່ງທີ່ສຳຄັນທີ່ສຸດສຳລັບການສ້າງຮູບຂຶ້ນມານັ້ນເອງເນາະ. ແລ້ວກໍຂັ້ນຕອນທີ 4 ກໍຄືດຳເນີນແກ້ເນາະ, ຄືເຮົາຈະແກ້ແລ້ວກະຕ້ອງເບິ່ງວ່າຈຸດໃດທີ່ເຮົາສາມາດຊອກຫາຕາມເງື່ອນໄຂຈອກເຂົາເຈົ້າຕ້ອງການ ແລະ ປະຢັດເວລາໃຫ້ເຮົາທີ່ສຸດເນາະ, ເພາະວ່າໃນການເສັງໃນເຄິ່ງນີ້ເວລານ້ອຍສຸດເນາະ. ໂອເຄ ມື້ນີ້ພວກເຮົາໄປອ່ານຄຳຖາມລອງເບິ່ງນະ ແລ້ວກໍລອງໄປແກ້ລອງເບິ່ງເນາະ. ກ່ອນທີ່ຊິໄປແກ້ກໍ ຄັນມີບ່ອນໃດຜິດພາດກໍຕ້ອງຂໍອະໄພກັບນ້ອງໆທຸກຄົນ ແລະ ທຸກຄົນທີ່ເບິ່ງວິດີໂອເນາະ. ໂອເຄເນາະ, ໂອເຄ ທຳອິດຕ້ອງໄປອ່ານຄຳຖາມກ່ອນເນາະ, ຄືວັດຖຸເນາະ, ເພິ່ນວ່າວັດຖຸທີ່ມີມວນສາມ N1 ແລະ N2 ເນາະ. ໝາຍເຖິງວ່າ N1 ຢູ່ນີ້ ແລະ N2 ຢູ່ນີ້ເນາະ, ຕາມເຈາະເພິ່ນໃຫ້ມາຄື N1 ມີມວນສານກໍຄື 1 ກິໂລກຣາມ, N2 ມີມວນສານກໍຄື 2 ກິໂລກຣາມຢູ່ຝານີ້ ມັດຕໍ່ໃສ່ກັນເນາະ, ທັງສອງນີ້ມັດຕໍ່ໃສ່ກັນດ້ວຍເຊືອກເບົາເນາະ, ດ້ວຍເຊືອກເບົາພັດຜ່ານມາລົບທີ່ມີລັດສະໝີເທົ່າກັບ 3 ຊັງຕີແມັດດ້າມຮູບແຕ້ມເນາະ. ໝາຍເຖິງວ່າເຊືອກໂຕນີ້ເປັນເຊືອກເບົາເນາະ, ໝາຍເຖິງວ່າເຊືອກເບົາມີຄວາມໝາຍຈັ່ງໃດ? ເຊືອກເບົາໝາຍເຖິງວ່າເຊືອກເສັ້ນນີ້ຈະບໍ່ມີມວນສານເນາະ, ເຂົາເຈົ້າຈະບໍ່ຄິດໄລ່ມວນສານກັບເຊືອກໂຕທີ່ເຂົາເຈົ້າມັດໃສ່ວັດຖຸທັງສອງ ຈະບໍ່ມີມວນສານເນາະ. ມີບາງຈອບນະ ຄືມົບເສັງ ໄປຕ່າງປະເທດ ເຂົາເຈົ້າຈະໃຫ້ເຊືອກມີມວນສານມາ ຫຼືວ່າຄືພວກຄື້ນ ພວກອີ່ຫຍັງປະມານນີ້ ເຮົາຕ້ອງໄປເລື່ອນໃໝ່ນະ, ຄັນວ່າເຊືອກມີມວນສານມາເຮັດຍາກຂຶ້ນ. ແລະ ເພິ່ນວ່າມາລົບທີ່ມີລັດສະໝີ ໝາຍເຖິງວ່າວົງມົນໂຕນີ້ມີລັດສະໝີ ກໍຄືຢູ່ນີ້ຫັ້ນແຫຼະ, ເຮົາສົມມຸດວ່າຈຸດນີ້ເປັນຈຸດໃຈກາງຂອງມັນຫັ້ນນະ, ຄືປືດມານີ້ນະ ໂຕລັດສະໝີຂອງມັນນະ ໂຕນີ້ ເພິ່ນວ່າລັດສະໝີຂອງມັນຄືໂຕ R ຂອງມັນເທົ່າກັບ 3 ຊັງຕີແມັດ, ໝາຍເຖິງວ່າລັດສະໝີຂອງວົງມົນໂຕນີ້ເນາະ. ສະນັ້ນດ້າມຮູບແຕ້ມ ຮູບທີ່ເຂົາເຈົ້າໃຫ້ເຮົາມາເນາະ, ໂຕນີ້ແມ່ນຮູບແຕ້ມ. ຕໍ່ມາກໍຄືເຮົາຕ້ອງໄປອ່ານຕໍ່ເນາະ, ເພິ່ນວ່າເມື່ອມາລົບນີ້ ເມື່ອມາລົບປິ່ນເຮັດໃຫ້ວັດຖຸ M1 ເກີດມີຄວາມແລ່ນຂອງການເຄື່ອນທີ່ ກໍຄື 2 ແມັດຕໍ່ວິນາທີ. ໝາຍເຖິງວ່າມາລົບໂຕນີ້ຕ້ອງມີການປິ່ນເນາະ, ປິ່ນ ຈັກ ດຽວນີ້ເຮົາຍັງບໍ່ຮູ້ວ່າປິ່ນໄປເບື້ອງໃດເນາະ, ເຮົາຈະໄປສຶກສາພາຍຫຼັງເນາະ. ແລະ ຄັນມັນມີການປິ່ນເຮັດໃຫ້ວັດຖຸ N1 ນີ້ນະ ມີການເຄື່ອນທີ່ ກໍຄືຄວາມແລ່ນທີ່ເກີດຂຶ້ນໃນເວລານີ້ກໍຄື 2 ແມັດຕໍ່ວິນາທີເນາະ, 2 ແມັດຕໍ່ວິນາທີ. ພື້ນພຽນເນາະ, ຕາມພື້ນພຽນເນາະ, ຕາມພື້ນພຽນທີ່ກ້ຽນດີເນາະ, ຕາມພື້ນພຽນທີ່ກ້ຽນດີ ຈົ່ງຄິດໄລ່ ພື້ນພຽນທີ່ກ້ຽນດີໂຕນີ້ ໃຫ້ນ້ອງໆທຸກຄົນເຂົ້າໃຈວ່າກ້ຽນດີໝາຍເຖິງວ່າຄວາມແລ່ນຮູ້ຖືເທົ່າສູນເນາະ. ໂຕນີ້ອ້າຍຕ້ອງໝາຍບິດໃສ່ເນາະ, ໂຕນີ້ນະ ກໍຄືກ້ຽນດີໂຕນີ້ນະ. ທຸກເທື່ອທຸກຄຳສັບທີ່ເຂົາເຈົ້າລະບຸມາຈັ່ງຊີ້ ໝາຍເຖິງວ່າພື້ນພຽນກ້ຽນດີ ໝາຍເຖິງວ່າຄວາມແຮງຮູ້ຖື ພວກນ້ອງອາດຈະເຂົ້າໃຈຄວາມແຮງຮູ້ຖືສັນຍາລັກໄດ້ໂຕ F ເນາະ ເທົ່າສູນນັ້ນເອງ. ສະແດງວ່າກໍລະນີນີ້ບໍ່ມີຄວາມແຮງຮູ້ຖືເນາະ. ອັນນີ້ເປັນໂຈດບັງຄັບໃຫ້ເຮົານະ, ບົດໂຈດບັງຄັບໃຫ້ເຮົາກໍຄືພື້ນພຽນກ້ຽນດີໝາຍເຖິງ F ເທົ່າສູນນັ້ນເອງນະ. ຈົ່ງຄິດໄລ່ນີ້ ຈົ່ງຄິດໄລ່ມານີ້ ຄິດໄລ່ຂໍ້ ກ ໄກ່ ເພິ່ນວ່າຄວາມແຮງແຂງຂອງເຊືອກທີ່ວັດຖຸທັງສອງ ນີ້ ຄວາມແຮງແຂງຂອງເຊືອກທີ່ວັດຖຸທັງສອງໂຕນີ້ ໝາຍເຖິງວ່າ ອ້າຍຢາກໃຫ້ນ້ອງທີ່ ມ.5 ມ.6 ທີ່ຍັງບໍ່ໄດ້ຮຽນບົດຮຽນ ມ.7 ນັ້ນ ໃຫ້ເຂົ້າໃຈຕື່ມ ຄືປົກກະຕິໃນບົດຮຽນ ມ.5 ເນາະ ເພິ່ນຈະຄິດໄລ່ວ່າເຊືອກໂຕນີ້ ແລະ ເຊືອກໂຕນີ້ເທົ່າກັນເນາະ. ແຕ່ວ່າກໍລະນີໂຕນັ້ນ ພວກນ້ອງສັງເກດບໍ່ ບົດຮຽນ ມ.5 ແມ່ນເພິ່ນຈະບໍ່ເວົ້າເຖິງກ່ຽວກັບມາລົບໂຕນີ້ ຄືມາລົບໂຕນີ້ຈະປິ່ນໄດ້ ແຕ່ວ່າຈະບໍ່ມີລັດສະໝີ ແລະ ບໍ່ມີມວນສານນີ້. ພວກນ້ອງສັງເກດເຫັນໄດ້ຈັ່ງໃດ? ອັນນີ້ເປັນບົດຮຽນ ມ.7 ເນາະ. ສັງເກດເຫັນໄດ້ຄືບົດໂຈດເພິ່ນວ່າ ມາລົບທີ່ມີລັດສະໝີນີ້ ມາລົບທີ່ມີລັດສະໝີນີ້ ໝາຍເຖິງວ່າລັດສະໝີຂອງໂຕ ມັນເກີດມີລັດສະໝີ ແລະ ມັນເກີດມີມວນສານ. ສະແດງວ່າເຊືອກໂຊນນີ້ ແລ້ວກໍເຊືອກໂຊນນີ້ຈະບໍ່ເທົ່າກັນ. ເຊືອກໂຊນນີ້ກັບເຊືອກໂຊນນີ້ຈະບໍ່ເທົ່າກັນ ຍ້ອນວ່າມີມາລົບໂຕນີ້ເຄື່ອນທີ່ ແລະ ມີມວນສານ ມີລັດສະໝີຂອງມັນມາກ່ຽວຂ້ອງເນາະ. ມັນຈະບໍ່ເທົ່າກັນເນາະ ໃຫ້ຈື່ຈັ່ງຊັ້ນເນາະ. ຄັນມັນບໍ່ມີລັດສະໝີ ຫຼືວ່າມັນບໍ່ມີມວນສານທີ່ໂຈດເວົ້າມານະ ເຮົາສາມາດແກ້ທຳມະດາ ເອົາເຊືອກ T ໂຕນີ້ ຫຼືວ່າເຊືອກຝານີ້ເທົ່າກັບເຊືອກຝານີ້ໄດ້ເນາະ. ແຕ່ວ່າຄວາມແລ່ນໂຕນີ້ ຄວາມແລ່ນໂຕນີ້ ພວກນ້ອງຄິດງ່າຍໆເລີຍວ່າຕ້ອງເທົ່າກັນເທົ່ານັ້ນ. ຄວາມແລ່ນຄືຂອງ N1 ແລະ N2 ຄືຄວາມແລ່ນຂອງລະບົບເທົ່າກັນ ເທົ່າກັບ 2 ແມັດຕໍ່ວິນາທີເນາະ ເທົ່າ 2 ແມັດຕໍ່ວິນາທີ 2 ແມັດຕໍ່ວິນາທີກຳລັງ 2 ເນາະ ຄວາມແລ່ນເນາະ. ສະນັ້ນ ສະແດງວ່າໃນ ກ ໄກ່ນີ້ ເຮົາຕ້ອງໄດ້ໄປຊອກ T1 ແລະ T2 ກໍຄືເຊືອກໂຊນນີ້ ແລະ ເຊືອກໂຊນນີ້ບໍ່ເທົ່າກັນ ຄືປະມານນັ້ນເນາະ. ສະນັ້ນ ຂໍ້ ຂ ໄຂ່ ເພິ່ນວ່າຈັ່ງໃດ? ຂ ໄຂ່ ແມ່ນເພິ່ນໃຫ້ຊອກຫາໂມມັນອຶ້ງຕຶງ. ໂມມັນອຶ້ງຕຶງແມ່ນບົດຮຽນ ມ.7 ເນາະ ບົດຮຽນ ມ.7 ໂມມັນອຶ້ງຕຶງ ເຮົາຕ້ອງຮູ້ວ່າສັນຍາລັກໄດ້ໂຕໃດ ມີຄຸນລັກສະນະຈັ່ງໃດ ມີສູດຈັ່ງໃດເນາະ. ອັນນີ້ໃຫ້ຕ້ອງເຂົ້າໃຈສັ້ນໆ ໂມມັນອຶ້ງຕຶງ ແລະ ໂມເມັນຕາມມູນຂອງມາລົບ ໂມເມັນຕາມມູນຂອງມາລົບ ອັນນີ້ບົດຮຽນ ມ.7 ຄືກັນເນາະ ໂມເມັນຕາມມູນຂອງມາລົບນີ້. ສະແດງວ່າຂໍ້ ຂ ໄຂ່ ນີ້ແມ່ນເຮົາຕ້ອງຊອກຫາໂມມັນອຶ້ງຕຶງ ແລະ ໂມເມັນຕາມມູນຂອງມາລົບໃຫ້ເຂົາເຈົ້າເນາະ. ບາດນີ້ມາປຶດ ເພິ່ນ ຂໍ້ ຄ ເພິ່ນວ່າ ພະລັງງານດຶງເຄື່ອນຂອງລະບົບ ພະລັງງານດຶງເຄື່ອນຂອງລະບົບ ພະລັງງານດຶງເຄື່ອນຂອງລະບົບໃນເວລາ T ເທົ່າກັບ 0.5 ວິນາທີ. ອ້າຍຕ້ອງຂີດສາຍແດງໃສ່ນະ. ອັນນີ້ພະລັງງານດຶງເຄື່ອນຂອງລະບົບ ນ້ອງສັງເກດເຫັນຄຳວ່າລະບົບໂຕນີ້ບໍ່? ລະບົບໂຕນີ້ ນີ້ ຄັນອອກວ່າລາບົກ ໝາຍເຖິງວ່າພະລັງງານລວມທັງໝົດຂອງໂຕນີ້ ເພິ່ນຈະບໍ່ໃຊ້ຄຳວ່າລວມ ແຕ່ເພິ່ນຈະໃຊ້ລະບົບ ໝາຍເຖິງວ່າລະບົບຂອງວັດຖຸໂຕນີ້ ກໍໝາຍເຖິງວ່າພະລັງງານເດີນເຄື່ອນລວມທັງໝົດຂອງວັດຖຸໂຕນີ້ເນາະ. ໃຫ້ເຂົ້າໃຈຈັ່ງຊີ້ເພີ່ມເຕີມເນາະ ກ່ຽວກັບລະບົບເນາະ. ແຕ່ເພິ່ນຄິດໄລ່ໃນຊ່ວງເວລາ t ເທົ່າກັບ 0.5 ວິນາທີເນາະ ເພິ່ນໃຫ້ຄິດໄລ່ໃນຊ່ວງນີ້ເທົ່ານັ້ນ. ສະແດງວ່າທຳອິດມັນຈະຢູ່ໃນພາວະຍຸບແໜ້ນ ໂດຍທີ່ມັນບໍ່ມີການເຄື່ອນທີ່ ແລ້ວມັນເຮັດໃຫ້ເກີດມີຄວາມແລ່ນເທົ່າກັບ 2 ແມັດຕໍ່ວິນາທີນີ້ ຈົນເພິ່ນວ່າຄາດວ່າມັນເຄື່ອນທີ່ໄປເລື້ອຍໆ ຈົນຮອດ 0.5 ວິນາທີນີ້ ເພິ່ນຕ້ອງການຊອກຫາພະລັງງານເດີນເຄື່ອນຂອງລະບົບໂຕນີ້ເນາະ. ທຳອິດໃຫ້ເຂົ້າໃຈຄຳຖາມສັ້ນໆ ຈັ່ງຊີ້ກ່ອນ. ບາດນີ້ເຮົາມາແກ້ ຫຼືວ່າມາວາງສິ່ງທີ່ຮູ້ລອງເບິ່ງເນາະ. ຄືອ້າຍຕ້ອງຂຽນສິ່ງທີ່ຮູ້ກ່ອນໃນທຳອິດນະ ອ້າຍຂຽນໃສ່ຝານີ້ເນາະ. ຮູ້ວ່າຈັ່ງໃດ? ໂຕນີ້ຕ້ອງຮູ້ວ່າມວນສານຂອງມັນ ເຂົາເຈົ້າໃຫ້ມາກໍຄື N1 ໂຕນີ້ເທົ່າກັບ 1 ກິໂລກຣາມນີ້ ແລ້ວກໍ N2 ເທົ່າກັບ 2 ກິໂລກຣາມເນາະ ຕາມຈອບເລີຍເນາະ. ໃຫ້ພວກນ້ອງເບິ່ງຕື່ມເນາະ. ນີ້ ອັນນີ້ເປັນສິ່ງທີ່ເຮົາຮູ້ກ່ອນໆເລີຍເນາະ. ແລະຕໍ່ມາກໍຄືເຮົາຮູ້ວ່າເສື້ອເບົາ ໝາຍເຖິງວ່າມວນສານຂອງເສື້ອຊະ ອ້າຍໃສ່ມວນສານຂອງຊໍນີ້ເທົ່າສູນ ເສື້ອເບົາເທົ່າສູນ ໝາຍເຖິງເສື້ອ ມວນສານຂອງເສື້ອເທົ່າສູນ. ຕໍ່ມາຄືລັດສະໝີຂອງໝາກລົບໂຕນີ້ເທົ່າກັບ 3 ເນາະ. ເຮົາຈະໃສ່ R ນ້ອຍ R ໃຫຍ່ກໍໄດ້ໝົດນະ ເທົ່າກັບ 3 ຊັງຕີແມັດ. ທຸກເທື່ອເຮົາຕ້ອງປ່ຽນເປັນແມັດໃຫ້ເຂົາເຈົ້ານະ ກໍຄື 3 ຄູນ 10 ກຳລັງລົບ 2 ແມັດນັ້ນເອງເນາະ. ນີ້ ສະນັ້ນ ໄດ້ຈັ່ງໃດອີກຕໍ່ມາ ແລະເພິ່ນວ່າມີຄວາມແລ່ນເຮັດໃຫ້ N1 ມັນລະບົບເຄື່ອນທີ່ ມັນມີຄວາມແລ່ນເທົ່າກັບ A ເທົ່າກັບ 2 ແມັດຕໍ່ວິນາທີເນາະ. A ຂອງອ້າຍເທົ່າກັບ 2 ແມັດຕໍ່ວິນາທີນັ້ນເອງ. ນີ້ ແລະຕໍ່ມາເພິ່ນວ່າ ຕາມພື້ນແຜ່ນກຽນດີ ໝາຍເຖິງວ່າຄວາມແຮງຮູດເທົ່າສູນເນາະ ເຮົາສາມາດວາງລະອຽດໃຫ້ເຂົາເຈົ້າກໍໄດ້ເນາະ ເທົ່າສູນນັ້ນເອງເນາະ. ສະນັ້ນ ກໍໄກ່ເດ້ ເພິ່ນວ່າໃຫ້ຊອກຫາຄວາມແຮງເຄັ່ງເນາະ. ກໍໄກ່ ກໍໄກ່ໝາຍເຖິງວ່າຊອກຫາຄວາມແຮງເຄັ່ງ ສະແດງວ່າຕ້ອງມີ T1 ແລະ T2 ເນື່ອງຈາກອ້າຍອະທິບາຍໄປແລ້ວ ເປັນຫຍັງມັນຈຶ່ງບໍ່ເທົ່າກັນເນາະ T1 ແລະ T2. ອັນນີ້ເປັນເງື່ອນໄຂທີ່ ກໍໄຂ່ ຂໍໄຂ່ແມ່ນເພິ່ນໃຫ້ເຮົາຊອກຫຍັງ? ຊອກຫາໂມເມັນ ໂມເມັນຕຶງ ໝາຍເຖິງຕົວ I ນະ ບໍ່ແມ່ນໂມເຈັດ ເທົ່າກັບເທົ່າໃດ ໂມເມັນກະແສໄຟຟ້ານະ ຕົວນີ້ນະ. ແລ້ວກໍໂມເມັນຕານ ໂມເມັນຕານຕົວນີ້ໝາຍເຖິງຕົວ L ນັ້ນເອງນະ ຕົວ L ນະ ບໍ່ແມ່ນລວນເຍົານະ ຢູ່ໃນ ຢ່າວ່າແມ່ນລວນເຍົາລະ ອ້າຍຍອມຮັບໄດ້ ອັນຕະລາຍ. ຂໍ້ ຄ ແມ່ນເພິ່ນໃຫ້ຊອກຫາເມື່ອເວລາເທົ່າກັບ 0.5 ວິນາທີຕົວນີ້ ແລ້ວເພິ່ນໃຫ້ຕ້ອງການຊອກຫາພະລັງງານລວມຂອງຕົວ C ຕົວນີ້ເທົ່າກັບເທົ່າໃດເນາະ. ອ້າຍຊິໝາຍ C ກໍໄດ້ ໝາຍກໍແລ້ວ ແລ້ວຈັ່ງໃດກໍໄດ້ເນາະ ກໍແລ້ວແຕ່ຄວາມເຂົ້າໃຈເນາະ. ໂອເຄເນາະ ອັນນີ້ເປັນສິ່ງທີ່ຮູ້ໃຫ້ເຮົາເນາະ ອັນນີ້ເປັນສິ່ງທີ່ຮູ້ໃຫ້ເຮົາເນາະ ກໍຄືເຮົາຕ້ອງຮູ້ເລີຍ ອັນນີ້ເປັນສິ່ງທີ່ຮູ້ໃຫ້ເຮົາເນາະ. ສະແດງວ່າອັນນີ້ອ້າຍຈະວາງສິ່ງທີ່ຮູ້ໄດ້ມານະ ທຳອິດພວກນ້ອງຕ້ອງໄປໃສ່ຄວາມແຮງໃສ່ຮູບຕົວນີ້ກ່ອນ ໃສ່ຄວາມແຮງໃສ່ຮູບຕົວນີ້. ການຊິໃສ່ຄວາມແຮງນະ ອ້າຍບໍ່ຮູ້ຊັ້ນອະທິບາຍວ່າຊິອະທິບາຍຈັ່ງໃດ ນ້ອງໆທຸກຄົນ ອ້າຍຄິດວ່າໜ້າຊິເຂົ້າໃຈເນາະ. ຄັນມັນມີການສຳຜັດກັບພື້ນ ມັນຕ້ອງມີ ຄັນມີວັດຖຸຕ້ອງມີນ້ຳໜັກແມ່ນຕົວະ ຄັນມີວັດຖຸມັນຕ້ອງມີນ້ຳໜັກ ຄືອ້າຍໝາຍເປັນ P1 ຄັນມີນ້ຳໜັກ ແລະ ສຳຜັດກັບພື້ນ ມັນຕ້ອງມີຄວາມແຮງປະຕິກິລິຍາ ໝາຍເຖິງ M ປະຕິກິລິຍາຂອງຢູ່ຈຸດນີ້ກໍໄດ້ ຢູ່ອັນໜຶ່ງ. ຄັນມັນມີຮູຖູກັບພື້ນ ມັນຕ້ອງມີຄວາມແຮງຮູຖູ ແຕ່ວ່າຄວາມແຮງຮູຖູຕົວນີ້ເພິ່ນໃຫ້ມາແມ່ນເທົ່າສູນ ນີ້ ໃສ່ໃຫ້ເຂົາເຈົ້າໃຫ້ໂຊງາມໆເລີຍເນາະ. ຄັນມີເສື້ອແມ່ນຕົວະ ມີເສື້ອຕ້ອງມີແຮງແຂງເນາະ ມີເສື້ອຕ້ອງມີແຮງແຂງ ມີເສື້ອຕົວ T1 ອ້າຍໝາຍ T1 ຊະນີ້ ເວກເຕີແຮງແຂງ. ອັນນີ້ຕ້ອງມີລັດສະໝີແມ່ນຕົວະ ນີ້ ຢູ່ພາຍໃນນີ້ຕ້ອງມີລັດສະໝີ. ຄັນຢູ່ຝານີ້ມີເສື້ອຕ້ອງມີຄວາມແຮງແຂງຄືກັນ ຄື T2 ນັ້ນເອງເນາະ. ຄັນມີນ້ຳໜັກ ຄັນມີວັດຖຸຕ້ອງມີນ້ຳໜັກຂອງວັດຖຸ ຄື P2 ນີ້. ອັນນີ້ເປັນການທີ່ໝາຍຄວາມແຮງໃສ່ວັດຖຸເນາະ ເປັນການທີ່ໝາຍຄວາມແຮງໃສ່ວັດຖຸ. ອັນນີ້ເປັນການທີ່ໝາຍຄວາມແຮງໃສ່ວັດຖຸ. ທຳອິດ ສິ່ງທີ່ອ້າຍຢາກໃຫ້ພວກນ້ອງຕ້ອງເຂົ້າໃຈແມ່ນ ທຳອິດຕ້ອງມາສຶກສາວ່າມັນເຄື່ອນທີ່ໄປເບື້ອງໃດ ບາດນີ້ຕ້ອງມາສຶກສາວ່າມັນເຄື່ອນທີ່ໄປເບື້ອງໃດ. ອ້າຍຄິດວ່າມີຫຼາຍນ້ອງທີ່ເຂົ້າໃຈນະ ແຕ່ອ້າຍຊິອະທິບາຍເພື່ອສຳລັບຄົນທີ່ບໍ່ໄດ້ເຂົ້າໃຈນະ. ອັນນີ້ວິທີງ່າຍຄືພວກນ້ອງສັງເກດ ຄັນມັນມາຈັ່ງຊີ້ ພວກນ້ອງສັງເກດຈາກມວນສານກໍໄດ້ ນີ້ N1 ແລະ N2 ແນ່ນອນວ່າ N2 ຕ້ອງໃຫຍ່ກວ່າ N1 ສະແດງມັນຕ້ອງເຄື່ອນທີ່ມາລົງຈັ່ງຊີ້ ວິທີທີໜຶ່ງ ມັນຕ້ອງເຄື່ອນທີ່ລົງມາຈັ່ງຊີ້ ແລະ ສັງເກດງ່າຍໆ ຄັນພວກນ້ອງໄປທົບລົງເປັນຈັ່ງຊີ້ ມັນຊິເຄື່ອນທີ່ເປັນຈັ່ງໃດ? ສັງເກດງ່າຍໆ ເປັນຈັ່ງຊີ້ກໍໄດ້ເລີຍເນາະ. ໃຫ້ຄິດຈັ່ງຊັ້ນເລີຍກໍໄດ້ເນາະ. ຄັນພວກນ້ອງໄປທົດລອງເປັນຈັ່ງຊີ້ ມັນຊິຂຶ້ນທີ່ເປັນຈັ່ງໃດເນາະ. ແລ້ວກໍຕໍ່ມາກໍຄືມີວິທີໜຶ່ງສັງເກດຄື ສັງເກດໃນມວນສານຕົວນີ້ ແລ້ວກໍມວນສານຕົວນີ້ ຄືເວັກເຕີ P ຕົວນີ້ກໍໄດ້ P1 ເທົ່າກັບ S1 G ຕົວນີ້ ຄືແທນເຂົ້າໄປເທົ່າກັບ 1 ຄູນ 10 ໃສ່ຕົວ 10 ແມ່ນຕົວະ. ຄັນສົມມຸດເຮົາສຶກສາ P2 ນີ້ເທົ່າກັບ S2 ແມ່ນຕົວະ ນີ້ເທົ່າກັບ 2 ຄູນ 10 ໃສ່ແທນ 20 ນີ້. ເຮົາກໍສັງເກດໄດ້ມວນສານ G ຕົວນີ້ ໂຄງຂ່າຍ G ຕົວນີ້ ແຕ່ມັນຕ່າງຈາກມວນສານ ສະແດງວ່າຕົວນີ້ຕ້ອງຫຼາຍກວ່າ ສະແດງມັນຕ້ອງເຄື່ອນທີ່ມາຈັ່ງຊີ້ ມັນຕ້ອງເຄື່ອນທີ່ຕັ້ງແຕ່ມາຈັ່ງຊີ້ ເຄື່ອນທີ່ລົງ ເຄື່ອນທີ່ລົງເນາະ ສະແດງເຄື່ອນທີ່ລົງ. ວິທີງ່າຍຄື ພວກນ້ອງຕ້ອງຄິດວ່າມັນຕ້ອງເຄື່ອນທີ່ລົງເນາະ ສະແດງວ່າເຮັດຈັ່ງໃດ? ອ້າຍຊິວ່າ ສະແດງວ່າຕົວອັນນີ້ ລະບົບຕົວນີ້ມັນຕ້ອງເຄື່ອນທີ່ມາຈັ່ງຊີ້ເນາະ ມັນຕ້ອງເຄື່ອນທີ່ມາຈັ່ງຊີ້ ໝາຍເຖິງຕົວ A ນີ້ ເວັກເຕີ A ມັນຕ້ອງເຄື່ອນທີ່ລົງມາຈັ່ງຊີ້. ການທີ່ເຄື່ອນທີ່ລົງ ພວກນ້ອງຕ້ອງຄິດວ່າຄວາມແຮງຕົວທີ່ໄປຕາມທິດຂອງການເຄື່ອນທີ່ແມ່ນທິດບວກເນາະ ແລະ ຄວາມແຮງຕົວທີ່ມີທິດໄປກົງກັນຂ້າມກັບທິດການເຄື່ອນທີ່ແມ່ນທິດລົບ. ອັນນີ້ເປັນນິຍາມຂອງຟີຊິກສາດເລີຍເນາະ ອັນນີ້ເປັນນິຍາມຂອງຟີຊິກສາດເລີຍເນາະ. ສະນັ້ນ ວິທີງ່າຍຄືພວກນ້ອງຕ້ອງໃສ່ຄວາມແຮງ ແລ້ວກໍຕ້ອງເຂົ້າໃຈທິດຂອງການເຄື່ອນທີ່ກ່ອນຫັ້ນນະ. ການທີ່ສັງເກດໄດ້ຈາກຂໍ້ນີ້ແມ່ນພວກນ້ອງຕ້ອງສັງເກດວ່າເຂົາເຈົ້າໃຫ້ຊອກຫາ T1 ແລະ T2 ເງື່ອນໄຂທີ່ເຮົາຮູ້ຈັ່ງຊີ້. ວິທີງ່າຍໆຄືພວກນ້ອງຕ້ອງໄປສຶກສາແຕ່ລະມວນສານ ແຕ່ລະວັດຖຸ ຫຼື ແຕ່ລະມວນສານຕາມກົດເກນທີສອງຂອງນິວຕັນເນາະ ຈຶ່ງສາມາດແກ້ໄດ້ຈາກຂໍ້ນີ້ເນາະ. ໂອເຄເນາະ ເຮົາລອງໄປແກ້ລອງເບິ່ງເນາະວ່າຈະເປັນແນວໃດເນາະ ຕອນທີ່ເຮົາເອົາເວັກເຕີອອກ. ສະນັ້ນອ້າຍຈຶ່ງຈະໄດ້ T1 ເທົ່າກັບ M1 ຂອງ A ນັ້ນເອງ. ນີ້ ອ້າຍຄິດວ່າມາຮູ້ນີ້ໜ້າຊິບໍ່ງົງເນາະ ເພາະວ່າມັນໜ້າຊິບໍ່ງົງ ແຕ່ວ່າສຳລັບຄົນທີ່ຍັງບໍ່ມີພື້ນຖານ ອ້າຍຄິດວ່າໜ້າຊິງົງເນາະ ໜ້າຊິງົງເນາະ. ໂອເຄ ສະນັ້ນເຮົາໄປແທນຄ່າໃສ່ເລີຍກໍໄດ້ ເຮົາໄປແທນຄ່າໃສ່ T1 ເຮົາບໍ່ຮູ້ແມ່ນຕົວະ ເຮົາຂຽນ T1 ໄວ້ຄືເກົ່າ. S1 ເຮົາຮູ້ແມ່ນຕົວະ ເທົ່າກັບ 1 ຕົວ A ເຮົາຮູ້ເທົ່າກັບ 2 ຕາມໂຈດທີ່ເພິ່ນໃຫ້ ຄູນກັນອອກ 2 ສະແດງວ່າ T1 ຂອງອ້າຍເທົ່າກັບ 2 ນິວຕັນ. ອັນນີ້ຈະເປັນຄຳຕອບຂອງຕົວ T1 ເລີຍ ເທົ່າກັບ 2 ນິວຕັນເນາະ. ອັນນີ້ຈະເປັນຄຳຕອບຂອງຕົວ T1 ເນ. ອັນນີ້ຈະເປັນຄຳຕອບຂອງຕົວ T1 ໃຫ້ເນາະ. ສະແດງວ່າບັດນີ້ ກໍລະນີນີ້ແມ່ນກໍລະນີເຮົາສຶກສາວັດຖຸທີໜຶ່ງ ເຮົາຕ້ອງໄປສຶກສາວັດຖຸທີສອງຕໍ່ໄປ. ເຮົາຕ້ອງການໄປສຶກສາວັດຖຸທີສອງ ນີ້ ອ້າຍຊິເອົາໄປສຶກສາວັດຖຸທີສອງເນາະ ກໍຄື ເຮັດຈັ່ງໃດມັນຈຶ່ງເຫັນເນາະ. ໂອເຄເນາະ ອ້າຍຊິເອົາເຈັດຕົວນີ້ບັງ. ໂອເຄ ໄປສຶກສາວັດຖຸທີສອງເນາະ ສຶກສາວັດຖຸທີສອງ. ການທີ່ສຶກສາວັດຖຸທີສອງອັນນີ້ນະ ອ້າຍຂຽນໃສ່ກໍຄືຕົວນີ້ ສຶກສາ M2 ເນາະ ອີງຕາມກົດເກນທີສອງຂອງນິວຕັນ ແລະ ກົດເກນຂອງນິວຕັນ. ກົດເກນຂອງນິວຕັນເຮົາກໍມີ ກໍຄືຜົນບວກແມ່ນຕົວະ ເທົ່າກັບ ເວັກເຕີຜົນບວກເທົ່າກັບ MA ຄືເກົ່າ ນີ້ແມ່ນຕົວະ. ແຕ່ວ່າເຮົາສຶກສາວັດຖຸທີສອງ M2 ແມ່ນຕົວະ ນີ້. ສະນັ້ນມັນຊິຍາກ ເຮົາກໍຕ້ອງສັງເກດວ່າວັດຖຸ M2 ຕົວນີ້ມັນມີຈັກຄວາມແຮງທີ່ກະທົບໃສ່ມັນ. ບາດນີ້ພວກນ້ອງສັງເກດເຫັນມີຈັ່ງໃດ? ມີ T2 ແລ້ວກໍ P2 ມັນຈະບໍ່ມີເລີຍຕົວະ ມີແຕ່ T2 ແລະ P2 ທີ່ມັນຢູ່ໃນລະຫວ່າງວັດຖຸທີສອງ. ສະແດງເຮົາກໍຂຽນມາ ສະແດງເຮົາກໍຂຽນມາ ກໍຄືເຮົາຈະໄດ້ກໍຄື T2 P2 ນີ້ເທົ່າກັບ M2 A ນີ້. ບາດນີ້ເຮົາໄປສຶກສາເອົາທິດເວັກເຕີອອກ ບາດນີ້ນະ ກໍຄືຕາມທີ່ອ້າຍເວົ້າ ທິດໃດໄປຕາມທິດກັນ ທີ່ໝາຍເຖິງວ່າຕົວນັ້ນເປັນບວກ ທິດໃດເປັນທິດກົງກັນຂ້າມກັນ ທີ່ຈະໝາຍເຖິງວ່າທິດນັ້ນຈະເປັນຄ່າລົບນັ້ນເອງເນາະ. ພວກນ້ອງສັງເກດວ່າ ຕົວນີ້ນະ ພາກ P2 ນີ້ມັນຕ້ອງດຶງ ມັນຕ້ອງດຶງມາຈັ່ງຊີ້ເນາະ ເພາະວ່າທິດການເຄື່ອນທີ່ໄປຕາມທິດນີ້ເລີຍ ເພາະວ່າອ້າຍກໍບອກ ສະແດງວ່າ P2 ຕົວນີ້ເປັນຄ່າບວກ ແລ້ວກໍ T2 ຕົວນີ້ເປັນພາຫຍັງດຶງວັດຖຸກັບຄືນໄປ ພາຫຍັງດຶງວັດຖຸກັບຄືນໄປ ສະແດງວ່າ T2 ຕົວນີ້ຈະເປັນຄ່າລົບເນາະ. ສະນັ້ນອ້າຍຈຶ່ງສາມາດຂຽນໄດ້ກໍຄື ອ້າຍສາມາດຂຽນໄດ້ກໍຄື P2 ລົບໃຫ້ T2 ເທົ່າກັບ M2A. ບາດນີ້ເຮົາຊິເຮັດຈັ່ງໃດ? ເຮົາຮູ້ວ່າຈັ່ງໃດ? ເຮົາຮູ້ວ່າ ໄອ້ P ຕົວນີ້ນະ ໄອ້ P2 ຕົວນີ້ຈະເທົ່າກັບ i ແທນ n ສອງເນາະ g ແມ່ນຕົວະ. ແລ້ວເຮົາກໍເອົາຕົວນີ້ມາແທນໃສ່ຢູ່ບ່ອນນີ້ ເຮົາກໍເອົາຕົວນີ້ມາແທນໃສ່ເນາະ ນີ້. ສະນັ້ນ i ຈຶ່ງຈະໄດ້ n ສອງລົບໃຫ້ t i t ສອງນີ້ເທົ່າກັບ i ຕົວ n ນ້ອຍນີ້ i ຂໍໃສ່ n ສອງໃຫຍ່ນະ. ນີ້ ບາດນີ້ເຮົາກໍແທນຄ່າເຂົ້າໄປ ບາດນີ້ນະ ເຮົາກໍແທນຄ່າເຂົ້າໄປ n ສອງມີຄ່າເທົ່າກັບ 2 i g ຕົວນີ້ເຮົາເທົ່າກັບ 10 ແລ້ວກໍລົບ t ສອງນີ້ ແລະ ຕົວນີ້ເທົ່າກັບ 2 a ເຂົາເຈົ້າໃຫ້ມາກໍຄື 2 ນີ້ ເຮົາກໍຄຳນວນເລກເລີຍ ບາດນີ້ນະ ຄຳນວນເລກທຳມະດາ. ອັນນີ້ຄູນກັນອອກ 20 ນີ້ແມ່ນຕົວະ ລົບໃຫ້ t ສອງ ນີ້ ອັນນີ້ຄູນກັນອອກ 4 ສະແດງວ່າ t ສອງຈະອອກເທົ່າໃດ? t ສອງຈະອອກເທົ່າໃດ? t ສອງຈະອອກ 16 ນັ້ນເອງເນາະ 16 ນິວຕັນ. ອັນນີ້ຈະເປັນຄຳຕອບຂອງຕົວ t ສອງ t ສອງຈະເທົ່າກັບ 16 ນັ້ນເອງ. ສະແດງວ່າອັນນີ້ຈະເປັນຂໍ້ ກ ໄກ່ເນາະ ອັນນີ້ຈະເປັນຄຳຕອບຂອງຂໍ້ ກ ໄກ່ເນາະ ອັນນີ້ຈະເປັນຄຳຕອບຂອງຂໍ້ ກ ໄກ່. ສະນັ້ນ ອ້າຍຈຶ່ງສາມາດຕອບ ອັນນີ້ຈະເປັນຄຳຕອບຂອງຂໍ້ ກ ໄກ່ເນາະ ກໍຄືນີ້ t ໜຶ່ງເທົ່າກັບ 2 ແລ້ວກໍ t ສອງເທົ່າກັບ 16 ນີ້ແມ່ນຕົວະ. ອັນນີ້ເປັນຄຳຕອບຂອງຂໍ້ ກ ໄກ່. ເອົາ ເປັນຫຍັງຈຶ່ງເປັນຄຳຕອບຂອງ ກ ໄກ່? ເພາະວ່າ ກ ໄກ່ເຂົາເຈົ້າຕ້ອງການໃຫ້ເຮົາຊອກຫາ t ໜຶ່ງ ແລະ t ສອງແມ່ນຕົວະ ເຮົາຊອກຫາ t ໜຶ່ງ t ສອງ. ສະນັ້ນ ອັນນີ້ຈຶ່ງເປັນຄຳຕອບ ອ້າຍຈຶ່ງໄປຕອບໃຫ້ເຂົາເຈົ້າເລີຍວ່າ ກ ໄກ່ແມ່ນຕົວະ ກ ໄກ່ແມ່ນຕອບເລີຍ ນີ້ຕອບ t ໜຶ່ງຂອງອ້າຍເທົ່າກັບ 2 ນິວຕັນ ແລະກໍ t ສອງຂອງອ້າຍເທົ່າກັບ 16 ນິວຕັນ. ອັນນີ້ຈະເປັນຄຳຕອບຂອງຂໍ້ ກ ໄກ່ເລີຍເນາະ ຂໍ້ ກ ໄກ່. ບາດນີ້ເຮົາໄປຂໍ້ ກ ໄກ່ສຳເລັດເນາະ ໜ້າຊິບໍ່ມີບັນຫາ. ຄືທຳອິດນັ້ນນະ ອ້າຍໃຫ້ມາສຶກສາວັດຖຸເນາະ ກ່ອນທີ່ຊິແກ້ນະ ກ່ອນທີ່ຊິແກ້ບໍ່ຈົບໄດ້ ຕ້ອງມາສຶກສາວັດຖຸ. ເປັນຫຍັງຕ້ອງສຶກສາວັດຖຸ? ເພາະວ່າຟີຊິກນີ້ເປັນວິຊາໜຶ່ງທີ່ສຳຄັນຫຼາຍ ເອົາວັດຖຸມາສຶກສາ. ເພາະວ່າຟີຊິກນີ້ນັ້ນນະ ມັນຈະຄ່ອນຂ້າງຈະສຳຄັນຫຼາຍສຳລັບວັດຖຸໂຕນີ້ເອງເນາະ ແລະຈຶ່ງໄປແກ້ໄດ້ເນາະ ໃຫ້ເຂົ້າໃຈຈັ່ງຊັ້ນເນາະ. ອ້າຍຫວັງວ່ານ້ອງໆທຸກຄົນໜ້າຊິເຂົ້າໃຈ. ໂອເຄ ບາດນີ້ເຮົາໄປເບິ່ງວ່າເຂົາເຈົ້າໃຫ້ເຮົາຊອກຫຍັງຕໍ່ບາດນີ້ ກໍຄືຂໍ້ ຂ ໄຂ່ໂຕນີ້ ກ ໄກ່ເຮົາຊອກໄດ້ແລ້ວ ຂ ໄຂ່ໂຕນີ້ເຮົາຕ້ອງໄປຊອກຫາໂມເມັນຕຶງ ຄືຕົວ I ແລະກໍໂມເມັນຕ້ານໝູນ ກໍຄືຕົວ L ເນາະ ໃນບົດຮຽນ ມ.7. ສະນັ້ນ ເຮົາຈຶ່ງໄປແກ້ໃຫ້ເຂົາເຈົ້າຄືຕາມຂໍ້ ຂ ໄຂ່ ຂໍ້ ຂ ໄຂ່ກໍຄືນີ້ ອ້າຍຈຶ່ງໄປ ຂ ໄຂ່ເລີຍ. ຂ ໄຂ່ແມ່ນເປົ້າໝາຍຂອງເຮົາກໍຄືໄປຊອກຫາຕົວ I ແມ່ນຕົວະ ຊອກຫາຕົວ I ຈະມີຄ່າເທົ່າກັບເທົ່າໃດ ແລ້ວກໍຕົວ L ຈະມີເທົ່າກັບເທົ່າໃດ. ອັນນີ້ແມ່ນຕາມໂຈດທີ່ເຂົາເຈົ້າໃຫ້ເຮົາ. ຕົວ I ແມ່ນໂມເມັນຕຶງ ຕົວ L ຕົວນີ້ຈະແມ່ນໂມເມັນຕ້ານໝູນເນາະ. ໂອເຄ ນີ້ ແຕ່ວິທີງ່າຍໆ ຄືພວກນ້ອງສັງເກດເຫັນຢູ່ນະ ປົກກະຕິແລ້ວຕົວ I ຈະມີສູດຕົວໜຶ່ງ ຫຼືຈະມີຂຶ້ນກັບຂະໜາດຮູບນະ. ອ້າຍຍົກຕົວຢ່າງຄືສູດຕົວນີ້ເທົ່າກັບ ໜຶ່ງສ່ວນສອງວ່າຂອງ I M ຕົວນີ້ ແຕ່ວ່າ N ຕົວນີ້ຕ້ອງເປັນ N ຂອງວົງໝູນນະ N ຕົວນີ້ຕ້ອງເປັນ N ຂອງວົງໝູນຕົວນີ້ ໝາຍເຖິງວ່າຕ້ອງເປັນ N ຂອງວົງໝູນຕົວນີ້ ວົງໝູນຕົວທີ່ເຂົາເຈົ້າໃຫ້ມາຕົວນີ້. ແຕ່ເນື່ອງຈາກໂຈດຂໍ້ນີ້ນະ N ຕົວນີ້ເຂົາເຈົ້າບໍ່ໃຫ້ເຮົາມາ ສະນັ້ນເຮົາຈຶ່ງບໍ່ສາມາດໃຊ້ສູດຕົວນີ້ແກ້ໄດ້. ອັນນີ້ຕ້ອງເຮັດຕົວນີ້ນະ ເຮົາຈຶ່ງສາມາດນຳໃຊ້ຕົວນີ້ໄປແກ້ບໍ່ໄດ້ເນາະ ເຮົາຈຶ່ງສາມາດນຳໃຊ້ຕົວນີ້ໄປແກ້ບໍ່ໄດ້. ສະນັ້ນ ອ້າຍຈຶ່ງຕ້ອງຫາວິທີໃໝ່. ສະນັ້ນ ອ້າຍຈຶ່ງຕ້ອງຫາວິທີໃໝ່ວ່າ ເຮົາຊິໄປແກ້ຈັ່ງໃດຈຶ່ງແກ້ໄດ້ນະ ເຮົາຊິໄປແກ້ຈັ່ງໃດຈຶ່ງແກ້ໄດ້. ຫຼືວ່າສູດຕົວນີ້ນະ ມັນຈະມີສູດຕົວໜຶ່ງກໍຄື I ເທົ່າກັບໜຶ່ງສ່ວນສອງຂອງ IR ກຳລັງສອງຈັ່ງຊີ້ນະ. ເມື່ອກີ້ນີ້ອ້າຍຂຽນຕົວນີ້ຜິດນະ ຕ້ອງຂໍອະໄພນະ ເນື່ອງຈາກວ່າຕົວນີ້ຜິດນະ ອ້າຍຂຽນຜິດນະ. ເນື່ອງຈາກວ່າຕົວນີ້ໜຶ່ງສ່ວນສອງຕົວນີ້ N ຕົວນີ້ເຮົາບໍ່ຮູ້ ລັດສະໝີເຮົາຮູ້ແມ່ນຕົວະ ແຕ່ວ່າ N ເຮົາບໍ່ຮູ້ ເຮົາບໍ່ສາມາດນຳໃຊ້ສູດຕົວນີ້ໄດ້. ສະແດງວ່າເຮົາຕ້ອງໄປຫາວິທີໃໝ່ເນາະ. ມີວິທີດຽວເນາະ ກໍຄືຕ້ອງໄປໃຊ້ກົດເກນຂອງຄວາມແຮງບິດໃນປຶ້ມ ມ.7 ເນາະ ກົດເກນຂອງຄວາມແຮງບິດເນາະ. ສະແດງວ່າອ້າຍຈະໄປຊອກຫາຕົວ I ກ່ອນ ອ້າຍຈະໄປຊອກຫາຕົວ I ກ່ອນ. ມີວິທີດຽວຄືເຮົາຕ້ອງໄປອີງຕາມກົດເກນຂອງຄວາມແຮງບິດເນາະ. ອ້າຍຊອກຫາຕົວ I ເນາະ ກໍຄືຊອກຫາ ນີ້ ອ້າຍຂຽນວ່າຊອກຫາຕົວ I ອັນນີ້ຕົວ I ບໍ່ແມ່ນກະແສໄຟຟ້າເດີ ອັນນີ້ ຄືອ້າຍຂຽນເຊັ່ນນີ້ຊະ ໂມເມັນ ໂດນເຕີບນີ້. ໝໍ້ມັດມຶນຕຶງເນາະ ໂຕນີ້ຄວາມໝາຍຄືໝໍ້ມັດມຶນຕຶງ ບໍ່ແມ່ນກະແສໄຟຟ້າເດີ. ຄັນແມ່ນກະແສໄຟຟ້າຕາຍເລີຍ ອ້າຍຍອມ. ອັນນີ້ໄປເວົ້າເຖິງພາກການເຄື່ອນທີ່ ຫຼືວ່າພາກວັດຖຸການເຄື່ອນທີ່ ອັນນີ້ເປັນຕົວກະແສໄຟຟ້າ ບໍ່ເວົ້ານຳລະ ຄັນວ່າຄິດຈັ່ງຊັ້ນນະ. ໂອເຄ ສະນັ້ນ ອ້າຍຈຶ່ງຈະໄດ້ຈັ່ງໃດ? ບາດນີ້ອ້າຍຈະອີງຕາມຈັ່ງໃດ? ອ້າຍວ່າອີງຕາມກົດເກນຂອງໂມເມັນບິດແມ່ນຕົວະ ອີງຕາມກົດເກນຂອງຄວາມແຮງ ຄວາມແຮງບິດໂຕນີ້. ກົດເກນຂອງຄວາມແຮງບິດໂຕນີ້ ເພິ່ນຈະໃຊ້ພາສາອັງກິດກໍຄື torque ເນາະ torque ເນາະ ຫຼືວ່າຄວາມແຮງບິດ. ກົດເກນຂອງຄວາມແຮງບິດເຮົາມີສູດກໍຄື ຜົນບວກຂອງໂຕນີ້ຫັ້ນນະ ເວັກເຕີຂອງຜົນບວກໂຕນີ້ຈະເທົ່າກັບ NI ຂອງໂຕນີ້. ໂຕນີ້ມີການພິສູດມາລະອຽດນະ. ອັນນີ້ມັນຈະມີການພິສູດມາລະອຽດນະ ແຕ່ວ່າອ້າຍຊິຂໍໄປເວົ້າກ່ຽວກັບການພິສູດ ມັນຍາວເຕີບ ມັນຍາວເຕີບເລີຍ. ໂອເຄ ມັນຍາວເຕີບ. ອັນນີ້ເວັກເຕີມັນຕ້ອງຢູ່ກັບໂຕ I ນະ ເວັກເຕີມັນຕ້ອງຢູ່ກັບຕົວຄວາມເລັ່ງມູນໂຕນີ້ ໂຕ E ໂຕນີ້ນະ ຕ້ອງຂໍອະໄພເນາະ ອ້າຍຕ້ອງຂຽນໃໝ່ໃຫ້ຖືກເນາະ ບາງທີຂຽນຈັ່ງຊີ້ເນາະ ຫຼາຍຄົນເພິ່ນງົງຄືກັນ. ອັນນີ້ນະ ຄັນເຮົາຊິໃຊ້ເວັກເຕີ ໝາຍເຖິງວ່າໂຕຄວາມແຮງບິດໂຕນີ້ ມັນຈະໃຊ້ເວັກເຕີຈັ່ງຊີ້ I ນີ້ມັນຕ້ອງຢູ່ກັບຄວາມເລັ່ງມູນນະ ເພາະວ່າຄວາມເລັ່ງມູນເປັນການປິ່ນຂອງມັນເດ້. ຄວາມບິດໂຕນີ້ມາເວົ້າເຖິງກ່ຽວກັບເລື່ອງການປິ່ນໄປໆມາຂອງວັດຖຸເນາະ ໝາຍເຖິງຈະເປັນຄ້າຍຄືກັບຄວາມເຄື່ອນໄຫວມູນບໍ ການປິ່ນຂອງວັດຖຸ. ເພາະວ່າໄອ້ເອັບຊິລອນໂຕນີ້ນະ ຫຼືໂຕພວກນ້ອງເຫັນໂຕນີ້ ມັນມີໜ້າທີ່ ຫຼືວ່າຊື່ອື່ນດຽວນີ້ກໍຄືຄວາມເລັ່ງມູນນະ ກໍຄືຄວາມເລັ່ງມູນນະ ໃຫ້ເຂົ້າໃຈຈັ່ງຊັ້ນ. ບາດນີ້ເຮົາຊິແກ້ໄດ້ຈັ່ງໃດ? ບາດນີ້ເຮົາອີງຕາມສູດໂຕນີ້ ເຮົາຊິແກ້ໄດ້ຈັ່ງໃດ? ອ້າຍເຄີຍອະທິບາຍໃນບົດຮຽນໃນຈອບຂໍ້ໜຶ່ງກ່ຽວກັບໂຕນີ້ລະດັບດີນະ ພວກນ້ອງຕ້ອງໄປສອບຕື່ມນະ. ອ້າຍບໍ່ອະທິບາຍນະ ເພາະວ່າທຸກບົດຈອບ ຄັນອ້າຍຊິອະທິບາຍມັນຊ້າຫຼາຍນະ ມັນຊ້າຫຼາຍນະ. ແຕ່ອ້າຍຊິເວົ້າງ່າຍກໍຄື ມາສັງເກດຮູ້ນະ ກ່ຽວກັບໂຕນີ້ນະ ຕ້ອງມາສັງເກດຮູ້ນະ ມັນຈັ່ງແກ້ໄດ້ ຕ້ອງມາສັງເກດຮູ້ນະ. ເພາະວ່າການທີ່ຊິຂຽນນັ້ນນະ ຕ້ອງອີງຕາມຮູ້ນະ ອ້າຍ ກ່ຽວກັບຝານີ້ນະ ຕ້ອງມາອີງຕາມຮູ້ຂອງເຮົານະ ມັນຈຶ່ງແກ້ໄດ້ນະ. ໂອເຄ ຮູ້ຂອງເຮົາກໍຄືໂຕນີ້ແຫຼະ ໃນນີ້ແຫຼະ ຮູ້ຂອງເຮົານະ ຕ້ອງມາອີງຕາມໂຕນີ້ແຫຼະ. ເພາະວ່າພວກນ້ອງສັງເກດເຫັນບໍ່? ອັນນີ້ມັນຕັ້ນຊ້ານະ ອັນນີ້ມັນຕັ້ນຊ້າ ໂອເຄ ນີ້ເດ້ ອັນນີ້ມັນຕັ້ນຊ້າ ແລ້ວອັນນີ້ມັນກໍຕັ້ນຊ້າ ເບິ່ງ ອັນນີ້ຕັ້ນຊ້າ ສະນັ້ນນະ ມັນຕ້ອງຕັ້ນຊ້າ ເຈນີ້ ແລະ ເຈນີ້ນະ ມັນຕ້ອງຕັ້ນຊ້າກັນ ມັນຕ້ອງຕັ້ນຊ້າກັນສະເໝີນະ ຈຶ່ງແກ້ໄດ້ນະ. ກ່ຽວກັບຊິໄປເຂົ້າໂຕສູດໂຕນັ້ນ ແຕ່ເວົ້າງ່າຍໆກໍຄືເອົາທິດຕາມການເຄື່ອນທີ່ເນາະ ເອົາທິດຕາມການເຄື່ອນທີ່ລົບໃຫ້ທິດປິ່ນຂອງການເຄື່ອນທີ່ເນາະ ກໍຄືໂຕນີ້ເປັນທິດການເຄື່ອນທີ່ ໂຕນີ້ຈະເປັນທິດປິ່ນຂອງການເຄື່ອນທີ່ເນາະ. ສະແດງວ່າຕ້ອງເອົາໄອ້ T1 ນີ້ຄູນໃຫ້ລັດສະໝີໂຕນີ້ ຕ້ອງເອົາໄອ້ T2 ນີ້ຄູນໃຫ້ລັດສະໝີໂຕນີ້ ໂຕນີ້. ສະນັ້ນ ອ້າຍຈຶ່ງວ່າ ຕາມສາດ ພວກນ້ອງສັງເກດເຫັນບໍ່? ຕັ້ງແຕ່ນີ້ມາຫານີ້ ມັນເສັ້ນໂຕນີ້ມາຈັ່ງຊີ້ ແລ້ວມັນຕ້ອງຕັ້ນຊ້າຢູ່ນີ້ ແມ່ນຕົວະ? ສະແດງວ່າຕ້ອງເອົາລັດສະໝີໂຕນີ້ຄູນໃຫ້ໂຕນີ້ ມັນຈະເທົ່າກັບໄປຕາມທິດຂອງການເຄື່ອນທີ່. ສະແດງວ່າໂຕນີ້ນະ ມັນຕ້ອງຕັ້ນຊ້າໂຕນີ້ ສະແດງມັນເປັນທິດການປິ່ນຂອງການເຄື່ອນທີ່ນະ ມັນຈະເປັນທິດກົງກັນຂ້າມຂອງການເຄື່ອນທີ່ເນາະ. ສະແດງວ່າວິທີງ່າຍໆກໍຄືເອົາທິດເຄື່ອນທີ່ນະ ຫຼືວ່າເອົາທິດທີ່ໄປຕາມທິດຂອງການເຄື່ອນທີ່ ລົບໃຫ້ທິດກົງກັນຂ້າມຂອງການເຄື່ອນທີ່ ກໍຄືທິດນີ້ນັ້ນເອງເນາະ. ສະນັ້ນ ອ້າຍຈຶ່ງສາມາດຂຽນໄດ້ເນາະ ໃຫ້ຕ້ອງໄປເບິ່ງຄືນນະ ເບິ່ງຄືນໃຫ້ລະດັບດີນະ ຈຸດນີ້ນະ ຕ້ອງໄປເບິ່ງຄືນໃຫ້ລະດັບດີນະ. ບໍ່ເຂົ້າໃຈ ອ້າຍກໍບໍ່ຮູ້ຊິເວົ້ານະ ບໍ່ເຂົ້າໃຈ ບໍ່ຮູ້ຊິເວົ້າແທ້. ເພາະວ່າອ້າຍອະທິບາຍວິດີໂອຕົວໜຶ່ງໃນລະດັບດີນະ ແລະກໍອີກຢ່າງໜຶ່ງຄື ຊິເວົ້ານັ້ນຄືມາອະທິບາຍທຸກພາກທຸກບົດຮຽນມັນບໍ່ໄດ້ນະ. ສະນັ້ນ ໄອ້ຕົວນີ້ ອ້າຍຈຶ່ງໄດ້ເວັກເຕີ T2 ຂອງ R ຕົວນີ້ ລົບ ຫຼື ບວກ. ດຽວນີ້ເຮົາຍັງບໍ່ໄດ້ປົບເວັກເຕີອອກ ເຮົາຕ້ອງເປັນຄ່າບວກໃຫ້ກ່ອນເນາະ ກໍຄື R ຕົວນີ້ເປັນຈັ່ງຊີ້ ແລ້ວກໍເທົ່າກັບ I ຈັ່ງຊີ້ນີ້. ເມື່ອເຮົາເອົາເວັກເຕີອອກປຶດ ເມື່ອເຮົາເອົາເວັກເຕີອອກປຶດ ຕົວທີສອງນີ້ຈະເປັນຕົວບວກ ເພາະວ່າມັນເປັນໄປ ມັນຢູ່ໃນທິດການເຄື່ອນທີ່ເນາະ ລົບໃຫ້ຕົວທີໜຶ່ງຕົວນີ້ເປັນ I ຈັ່ງຊີ້ນີ້. ສະນັ້ນ ບາດນີ້ພວກນ້ອງສັງເກດ R ຕົວນີ້ຄືການເຮົາສາມາດແຍກສົມຄູນອອກແມ່ນບໍ່? ອ້າຍຊິເອົາຮູບອອກນະ ເຮົາສາມາດແຍກສົມຄູນອອກ ອ້າຍຈຶ່ງໄດ້ກໍຄືຕົວ R ຕົວນີ້ເທົ່າກັບ T2 ລົບໃຫ້ T1 ແມ່ນບໍ່? ເທົ່າກັບ I ເອັບຊິລອນນີ້. ບາດນີ້ພວກນ້ອງສາມາດແທນຄ່າໄປກ່ອນໄດ້ນະ ສາມາດແທນຄ່າກໍຄືຕົວ R ເທົ່າກັບ 3 ຄູນ 10 ກຳລັງລົບ 2 ໃຫ້ແທນຄ່າເຂົ້າໄປກ່ອນກໍໄດ້ 3 ຄູນ 10 ກຳລັງ 2 ຕົວ T2 ກໍຄື 16 ວ່າ ແມ່ນບໍ່? ເມື່ອກີ້ເຮົາຫາໄດ້ 16 ເນາະ ລົບໃຫ້ 2 ເນາະ ຈາກຫົກກໍໄກ່ ອັນນີ້ຕົວ I ນີ້ເຮົາບໍ່ຮູ້ ຕົວເອັບຊິລອນນີ້ເຮົາກໍບໍ່ຮູ້ ເອົາປະໄວ້ເລີຍ ເຮົາບໍ່ຮູ້ເດ້. ບາດນີ້ພວກນ້ອງເຄີຍຈື່ວ່າມີສູດໜຶ່ງທີ່ພົວພັນກັບຄວາມແຮງ ເພາະເຮົາຮູ້ຕົວ A ເດ້. ອັນນີ້ອ້າຍຂຽນໃສ່ນີ້ ເພາະວ່າເຮົາຮູ້ຕົວ A ຕົວນີ້ເທົ່າກັບ 2 ແມັດຕໍ່ວິນາທີແມ່ນບໍ່? 2 ແມັດຕໍ່ວິນາທີ ຕົວນີ້ ນີ້ 2 ແມັດຕໍ່ວິນາທີ. ແຕ່ອ້າຍມີສູດຕົວ A ເດ້ ຕົວ A ມັນເທົ່າກັບຕົວນີ້. ອັນນີ້ມັນມີວິທີການພິສູດມາລະອຽດ ເທົ່າກັບ I ຕົວນີ້ ເທົ່າກັບຕົວຄວາມແຮງໝູນ ຫຼື I ເອັບຊິລອນຕົວນີ້ ຄູນໃຫ້ຕົວ R ຕົວນີ້. ນີ້ ເປົ້າໝາຍກໍຄືເຮົາຕ້ອງການຖອນຕົວເອັບຊິລອນນີ້ມາແທນໃສ່ຕົວນີ້. ສະນັ້ນ ອ້າຍຈຶ່ງຖອນຕົວເອັບຊິລອນມາ ບາດນີ້ ອ້າຍຈຶ່ງຖອນຕົວເອັບຊິລອນ ອ້າຍຖອນຕົວເອັບຊິລອນປຶດ ໄດ້ກໍຄືຕົວ A ນີ້ສ່ວນຕົວ R ນີ້ ຕົວ R ປຶດ ແມ່ນຕົວະ? ສະແດງວ່າອ້າຍຕ້ອງແທນຄ່າເຂົ້າໄປກໍໄດ້ ຕົວ A ນີ້ເທົ່າກັບ 2 ຕົວ R ເທົ່າກັບ 3 ຄູນ 10 ກຳລັງລົບ 2 ອັນນີ້ ສະແດງວ່າອ້າຍມີຄ່າແມ່ນຕົວະ? ອ້າຍໄດ້ຕົວນີ້ ແລ້ວອ້າຍເອົາມາແທນຕົວນີ້ໃສ່ບ່ອນຕົວເອັບຊິລອນເນາະ ອ້າຍຈຶ່ງຈະໄດ້ເນາະ ອ້າຍມີຄ່າຂອງມັນ ອ້າຍຈຶ່ງແທນມາໄດ້ ອ້າຍຈຶ່ງຈະແທນ ກໍຄືຕົວນີ້ອ້າຍຂຽນຄືເກົ່າ ປຶດ ອັນນີ້ລົບກັນອອກເຫຼືອເທົ່າໃດ? ພາຍໃນນະ ພາຍໃນວົງເລັບເຫຼືອການ 14 ເນາະ ຄູນ 14 ເນາະ ຄູນໃຫ້ 14 ເນາະ. ສະນັ້ນ ອ້າຍຈຶ່ງຈະເທົ່າກັບຕົວ I ນີ້ ນີ້ ຕົວເອັບຊິລອນ ແມ່ນຄ່າຂອງຕົວນີ້ ໝາຍເຖິງວ່າ 2 ຄູນໃຫ້ 2 ສ່ວນໃຫ້ 3 ຄູນ 10 ກຳລັງລົບ 2 ແມ່ນຕົວະ? ນີ້ ອ້າຍຈຶ່ງຈະໄດ້ຈັ່ງໃດບາດນີ້? ອ້າຍຕ້ອງເອົາຕົວນີ້ຄູນຄ່ອຍມາຟາກນີ້ ອ້າຍຕ້ອງເອົາຕົວຟາກລຸ່ມເອົາຄູນມາຟາກນີ້ ອ້າຍຈຶ່ງຈະໄດ້ກໍຄື 3 ຕົວນີ້ ອ້າຍຂຽນອີກເທື່ອໜຶ່ງ 30 ຕົວນີ້ ປຶດ 14 ຕົວນີ້ ນີ້ ອ້າຍເອົາຕົວນີ້ຄູນມາຈະໄດ້ 3 ຕົວນີ້ ກຳລັງລົບ 4 ຕົວນີ້ ກຳລັງລົບ ລົບລົບ 2 ວ່າ ອັນນີ້ລົບລົບ 2 ບໍ່ແມ່ນລົບ 4 ນະ ລົບ 2 ຕົວນີ້ ຄູນໃຫ້ I ຄື 2 ຕົວນີ້. ພວກນ້ອງສັງເກດເຫັນແມ່ນຕົວະ? ສະນັ້ນ ອ້າຍສາມາດເຮັດໄດ້ຈັ່ງໃດ? ອ້າຍຈຶ່ງສາມາດເອົາຕົວກຳລັງ 2 ນີ້ເອົາເຂົ້າກັນໄດ້ 10 ກຳລັງລົບ 4 3 ຄູນ 3 ຕົວນີ້ເປັນ 9 ນີ້ 14 ຕົວນີ້ກໍຄື 2 ຄູນ 7 ສະແດງວ່າ 2 ຄູນ 7 ກໍຄື 2 ແລ້ວກໍຄູນ 2 ຕົວຊີ້ ແມ່ນຕົວະ? ສະແດງອ້າຍສາມາດເອົາຕົວ 2 ນີ້ຂັດກັນໄດ້ເນາະ ປຶດ ປຶດ ຕົວນີ້ອ້າຍສາມາດໄດ້ຄ່າຂອງມັນ ກໍຄືຕົວ I ເລີຍ ຕົວ I ຊິເທົ່າກັບເທົ່າໃດ? ເອົາຕົວນີ້ຄູນຕົວນີ້ຈະໄດ້ 7 7 9 ເທົ່າໃດ? 7 9 63 ແມ່ນຕົວະ? 7 9 63 ສະແດງ 63 10 ກຳລັງລົບ 4 ນີ້ 10 ກຳລັງລົບ 4. ຫົວໜ່ວຍຂອງຕົວນີ້ນະ ພວກນ້ອງຕ້ອງຈື່ນະ ຫົວໜ່ວຍຂອງຕົວ I ນີ້ ຫົວໜ່ວຍຕ້ອງເປັນກິໂລກຣາມຕໍ່ແມັດ ຕໍ່ກິໂລກຣາມເທົ່າກັບຄູນໃຫ້ M ເທົ່າກັບຄູນໃຫ້ M ເນາະ ຄູນໃຫ້ M ກຳລັງ 3 ອັນນີ້ເປັນຫົວໜ່ວຍຂອງມັນເນາະ ຄູນໃຫ້ M ກຳລັງ 3. ສະແດງວ່າອັນນີ້ຈະເປັນຄຳຕອບຂອງຂໍ້ ຂ ໄຂ່ ເວົ້າເຖິງກ່ຽວກັບຕົວ I ເນາະ ຫຼືວ່າຫົວມັນຕຶງຂອງມັນເນາະ ອັນນີ້ຈະເປັນຄ່າຂອງມັນໂດຍກົງນະ. ສະແດງວ່າເຮົາຊອກຫາໄດ້ຄ່າຂອງຕົວ I ບາດນີ້ ອັນນີ້ເຮົາຊອກຫາໄດ້ຄ່າຂອງຕົວ I. ຜ່ານມານີ້ນະ ອ້າຍຢາກໃຫ້ເຂົ້າໃຈເຖິງໄອ້ຄວາມແຮງບິດຕົວນີ້ນະ ເປັນຫຍັງອ້າຍຈຶ່ງຂຽນໄດ້ມາຈັ່ງຊີ້ນະ ໃຫ້ໄປທຳຄວາມເຂົ້າໃຈຕື່ມເນາະ. ໂອເຄເນາະ ໂອເຄ ບາດນີ້ເຮົາຈະໄປຊອກຫາຈັ່ງໃດ ຈາກຂໍ້ ຂ ໄຂ່ນີ້ເພິ່ນຕ້ອງການຊອກຫາຕົວ I ຕົວ L ຕົວ L ກໍຄືໂມເມັນຕັມໝູນແມ່ນຕົວະ? ເຮົາຕ້ອງໄປຊອກຫາໂມເມັນຕັມໝູນໃຫ້ ເຮົາຊິຊອກຫາໂມເມັນຕັມໝູນໄດ້ຈັ່ງໃດບາດນີ້ນະ? ເຮົາຊິຊອກຫາໂມເມັນຕັມໝູນໄດ້ຈັ່ງໃດ? ກໍຄືອ້າຍຕ້ອງເອົາປ່ຽນເຈ້ຍ ໄປອັດເຈ້ຍກັນ. ບາດນີ້ການທີ່ໄປຊອກຫາໂມເມັນຕັມໝູນເນາະ ຄື ຂ ໄຂ່ເນາະ ເຮົາຍັງຢູ່ຂໍ້ ຂ ໄຂ່ ຄືອ້າຍຕ້ອງຂຽນມາ ຊອກຫາຕົວ L ຕົວນີ້ນະ ຕົວ L ຕົວນີ້ບໍ່ແມ່ນລວມຍາວນະທຸກຄົນ ບາງທີມັນຢູ່ໃນພາບບົດຮຽນ ເຂົາເຈົ້າຈະແທນດ້ວຍລວມຍາວນະ ແຕ່ວ່າມັນຈະບໍ່ແມ່ນລວມຍາວ ໃຫ້ເຂົ້າໃຈຈັ່ງຊັ້ນ. ກໍຄືຕົວນີ້ໃນກໍລະນີເພິ່ນຈະເອີ້ນຈັ່ງໃດ? ໂມເມັນຕຳມູນເນາະ ອັນນີ້ໂມເມັນຕຳມູນເນາະ ອັນນີ້ເປັນຊື່ອື່ນຂອງມັນໃນເວລານີ້ເນາະ. ສະນັ້ນ ໂມເມັນຕຳມູນນີ້ເຮົາຕ້ອງຮູ້ສູດກ່ອນ ທຳອິດເຮົາຕ້ອງຮູ້ສູດກ່ອນ. ສູດຂອງມັນກໍຄື ເວົ້າງ່າຍເລີຍ ສູດຂອງມັນກໍຄືເທົ່າກັບ ປືດ ແລ້ວກໍຕ້ອງເທົ່າກັບ ພວກນ້ອງບໍ່ຕ້ອງຄິດຍາກ ສູດຂອງມັນຕ້ອງເທົ່າກັບ ຊິເວົ້າວິທີ ກໍຄືຄ້າຍກັບຄົນໄວນັ້ນແຫຼະ ກໍຄື I W ຄັນເວົ້າຈັ່ງຊີ້ ດຽວພວກນ້ອງງົງຄືກັນ ດຽວພວກນ້ອງງົງຄືກັນ. ດຽວນີ້ບັນຫາກໍຄືເຮົາຮູ້ຕົວ I ແມ່ນຕົວະ ເພາະຕົວ I ທີ່ເມື່ອກີ້ເຮົາຊອກຫາໄດ້ຫົກ ນີ້ ເຮົາຮູ້ຕົວ I ກໍຄື ຕົວ I ນີ້ເມື່ອກີ້ເຮົາຊອກຫາໄດ້ເທົ່າໃດ? 63 ມາຄູນ 10 ກຳລັງ 4 ດ້ວຍເດ້ ນີ້ ກໍແທນເຂົ້າໄປແມ່ນຕົວະ ເຮົາຮູ້ຕົວ I ເດ້ ສະແດງວ່າ I ຈຶ່ງຈະໄດ້ປືດ ເທົ່າກັບ 63 ຄູນ 10 ກຳລັງ 4 ຄູນໃຫ້ຄວາມໄວມູນນັ້ນເອງ. ປຶດ ເຮົາບໍ່ຮູ້ຄວາມໄວມູນ ບາດນີ້ເຮົາຕ້ອງວາງເປັນສົມຜົນທີໜຶ່ງໄວ້ກ່ອນ. ເຮົາບໍ່ຮູ້ຄວາມໄວມູນແມ່ນຕົວະ ແນ່ນອນເຮົາບໍ່ຮູ້ ເຮົາຕ້ອງໄປຊອກຫາຄວາມໄວມູນ. ບາດນີ້ເຮົາຊິໄປຊອກຫາຄວາມໄວມູນໄດ້ຈັ່ງໃດບາດນີ້ນະ? ຈາກສູດແຫຼະ ຈາກສູດໃດບາດນີ້ ບໍ່ຮູ້ ຈາກສູດໃດ ກໍຄືເຮົາຕ້ອງໄປຊອກຫາຄວາມໄວມູນເນາະ ກໍຄືຈາກສູດ ຄວາມໄວມູນຕົວນີ້ຕ້ອງເປັນຄວາມໄວມູນຈາກສູດຕົວນີ້ເທົ່າກັບ ປຶດ ເທົ່າກັບຊິວ່າ ເອັບຊິລອນຄູນໃຫ້ T ວ່າ ອັນນີ້ແມ່ນຕົວະ ອັນນີ້ພວກນ້ອງເຄີຍເຫັນສູດນີ້ເນາະ ຕົວນີ້ເປັນເອັບຊິລອນເນາະ ຄູນໃຫ້ T ເນາະ ອັນນີ້ອ້າຍເຊື່ອໝັ້ນວ່າພວກນ້ອງເຫັນສູດຕົວນີ້ເນາະ. ສະແດງວ່າ ຢາກໃຫ້ພວກນ້ອງມາທຳຄວາມເຂົ້າໃຈກັນ ໃນເວລານີ້ນະ ເພິ່ນຈະຄິດໄລ່ຊ່ອງໃດ? ໃນເວລານີ້ນະ ເພິ່ນຈະຄິດໄລ່ ເພາະວ່າວັດຖຸຕົວນີ້ ຕາມຈອບທີ່ເພິ່ນເວົ້ານະ ວັດຖຸຕົວນີ້ມີການເຄື່ອນທີ່ແລ້ວ ແລ້ວມັນເກີດຄວາມແລ່ງແລ້ວ ຫຼືເວົ້າງ່າຍໆ ຄືມັນຈະຢູ່ໃນເວລາເທົ່າກັບ 0.5 ວິນາທີນີ້ ສະແດງວ່າ ອ້າຍຈຶ່ງມີ T ເທົ່າກັບ 0.5 ວິນາທີຕົວນີ້. ແຕ່ວ່າອັນນີ້ເປັນເວລາ T ເນາະ ແຕ່ວ່າທຳອິດມັນບໍ່ໄດ້ເຄື່ອນທີ່ ພວກນ້ອງຄິດຕົວຈິງວ່າທຳອິດມັນບໍ່ໄດ້ເຄື່ອນທີ່ ແຕ່ໃນກໍລະນີນີ້ T ເທົ່າກັບ 5 ວິນາທີ ສະແດງວ່າທຳອິດເຂົາເຈົ້າບໍ່ໄດ້ເວົ້າຫຍັງ ທຳອິດຈະບໍ່ມີການເຄື່ອນທີ່ ສະແດງທຳອິດຄວາມໄວມູນຈະເທົ່າສູນນັ້ນເອງ. ຕ້ອງທຳຄວາມເຂົ້າໃຈຕົວນີ້ຕື່ມໃຫ້ຫຼາຍໆເນາະ ຈຶ່ງເຂົ້າໃຈ. ຈອບພວກນີ້ນະ ມັນບໍ່ແມ່ນງ່າຍ ແລ້ວກໍມັນກໍບໍ່ແມ່ນຍາກເລີຍ. ແຕ່ມັນກໍຈະເປັນຂໍ້ໜຶ່ງທີ່ສຳລັບເປັນພື້ນຖານສຳລັບນ້ອງໆທຸກຄົນເນາະ. ສະແດງອ້າຍຈຶ່ງຈະໄດ້ WT ເທົ່າກັບເວລາກໍຄື 0.5 ນີ້ 0.5 ປຶດ ໄອ້ຄວາມແລ່ງມູນຕົວນີ້ ເມື່ອກີ້ເຮົາຊອກຫາໄດ້ເທົ່າໃດເນາະ? ຕ້ອງຂໍເບິ່ງກ່ອນ. ຄວາມແລ່ງມູນຕົວນີ້ເທົ່າກັບ 2 ຄູນ 10 ກຳລັງລົບ 2 ຄູນໃຫ້ 3 ວ່າ ໃຫ້ບໍ່ຈື່ດີເລີຍ ຄູນໃຫ້ 3 ວ່າ ຕົວນີ້ເປັນຄວາມແລ່ງມູນເນາະ ແມ່ນຕົວະ? ໂອເຄ ຕົວ E ຕົວນີ້ແມ່ນຈະເທົ່າກັບຈັ່ງຊີ້ ສະແດງວ່າເອົາ 2 ຕົວນີ້ຄູນ 0.5 ອອກເທົ່າໃດ? 2 ຄູນ 0.5 ອອກເທົ່າກັບ 1 ແມ່ນຕົວະ? ສະແດງຕົວນີ້ຈະເທົ່າກັບ 1 ສ່ວນຂອງ ປຶດ 2.5 ຄູນໃຫ້ 10 1 ສ່ວນຂອງ 3 ຕົວນີ້ຄູນໃຫ້ 10 ກຳລັງລົບ 2 ເນາະ 10 ກຳລັງລົບ 2 ຫຼືວ່າເຮົາສາມາດໄດ້ກໍຄືເທົ່າກັບ 1 ສ່ວນ 3 ເນາະ 1 ສ່ວນ 3 ຄູນໃຫ້ 10 ກຳລັງ 2 ລາດຽນຕໍ່ລາດຽນ. ອັນນີ້ຄວາມໄວມູນຕ້ອງເປັນລາດຽນນະ ຄວາມໄວມູນຕ້ອງເປັນລາດຽນນີ້. ບາດນີ້ອ້າຍຈຶ່ງເປັນວາງ ອັນນີ້ເປັນສົມຜົນທີສອງ ອ້າຍຈຶ່ງວາງເປັນສົມຜົນທີສອງ. ບາດນີ້ອ້າຍຈຶ່ງເອົາສົມຜົນທີສອງນີ້ມາແທນໃສ່ສົມຜົນທີໜຶ່ງຕົວນີ້ ເພາະວ່າສົມຜົນທີໜຶ່ງຕົວນີ້ ເຮົາຕ້ອງການໄປຊອກຫາຄວາມໄວມູນຈາກສູດຕົວນີ້ ປຶດໆໆໆ ໄດ້ແລ້ວ ເຮົາຕ້ອງເອົາມາແທນໃສ່ຄືເກົ່າ. ສະນັ້ນ ອ້າຍຈຶ່ງເອົາໄປແທນໃສ່ສົມຜົນທີສອງ ເອົາສົມຜົນທີສອງໄປແທນໃສ່ສົມຜົນໜຶ່ງ. ອ້າຍຈຶ່ງຂຽນວ່າ ເອົາສົມຜົນສອງແທນໃສ່ສົມຜົນຕົວທີໜຶ່ງ. ຈາກສົມຜົນທີໜຶ່ງເຮົາມີຫຍັງ? ຈາກສົມຜົນທີໜຶ່ງເຮົາຈະມີກໍຄື L ເທົ່າກັບເທົ່າໃດ? 63 ຄູນໃຫ້ 10 ກຳລັງລົບ 4. ນີ້ສົມຜົນທີສອງກໍຄື 3 1/3 ແມ່ນບໍ່? ຄູນ 10 ກຳລັງ 2 ຕົວນີ້ ນີ້. ບາດນີ້ເຮັດຈັ່ງໃດບາດນີ້ນະ? ກໍຫານກັນ ກໍຫານກັນແລ້ວອອກມາກໍໄດ້ຄຳຕອບ ຫານກັນອອກມາກໍໄດ້ຄຳຕອບ ຫານກັນອອກມາກໍໄດ້ຄຳຕອບ ຫານກັນອອກມາໄດ້ຄຳຕອບ. ພວກນ້ອງສັງເກດເຫັນຈັ່ງໃດ? 10 ກຳລັງ 2 ຕົວນີ້ ແລະ 10 ກຳລັງລົບ 4 ຕົວນີ້ ເຫຼືອເທົ່າໃດ? L ເທົ່າກັບ 10 ກຳລັງ ເຫຼືອລົບ 2 ແມ່ນຕົວະ 10 ລົບ 4 ຕົວນີ້ກັບລົບ 2 ຕົວນີ້ ຕົວນີ້ຫານກັນອອກເທົ່າໃດ? ອອກ 21 ແມ່ນຕົວະ ເຊັ່ນໃດ ອອກ 21 ປຶດ ນີ້ ເຊັ່ນໃດ L ຂອງ I ກໍຄືເທົ່າກັບ 21 ຄູນໃຫ້ 10 ກຳລັງລົບ 2 ນັ້ນເອງເນາະ. ອັນນີ້ເປັນຄຳຕອບເລີຍນະ ເປັນຄຳຕອບ ແຕ່ຫົວໜ່ວຍຂອງມັນກໍຄື ກິໂລກຣາມຄູນໃຫ້ແມັດກຳລັງ 3 ສ່ວນໃຫ້ວິນາທີນັ້ນເອງເນາະ ສ່ວນໃຫ້ວິນາທີ. ຕົວນີ້ຈະເປັນຫົວໜ່ວຍຂອງມັນ. ສະແດງວ່ານີ້ຈະເປັນຄຳຕອບຂອງຕົວ L ໂດຍກົງແລ້ວເນາະ. ອັນນີ້ຈະເປັນຂໍ້ ຂໍໄຂ່ນັ້ນເອງເນາະ. ອັນນີ້ຈະເປັນຄຳຕອບຂອງຕົວ L ເນາະ. ອັນນີ້ຈະເປັນຄຳຕອບຂອງຕົວ L ເລີຍເນາະ. ສະນັ້ນ ມາຮອດນີ້ແມ່ນອ້າຍຈາກໄປຊອກຫາຕົວ L ນີ້ ອ້າຍຢາກໃຫ້ພວກນ້ອງໄປທຳຄວາມເຂົ້າໃຈຕື່ມກ່ຽວກັບ ເອົ້າ ເປັນຫຍັງອ້າຍຈຶ່ງຄິດວ່າຕົວ U ນີ້ເທົ່າ 0? ຕ້ອງໄປອ່ານບົດຈອບໃໝ່ນະ ຕ້ອງໄປອ່ານບົດຈອບໃໝ່ ເພາະວ່າບົດຈອບເພິ່ນເວົ້າເຖິງເວລາ T ເທົ່າກັບ 0.5 ວິນາທີ ແລ້ວແນ່ນອນທຸກໆວັດຖຸມັນຕ້ອງຍຸບແລ້ວມັນຈຶ່ງເຄື່ອນທີ່ໄປໄດ້. ສະແດງວ່າໃນເວລາເຂົາເຈົ້າຊອກຫາຕົວ U ນີ້ນະ ເຂົາເຈົ້າຈະຖືເປັນເວລາຕົວ T ນີ້ ແລ້ວກໍຕົວ U ນີ້ໝາຍເຖິງເທົ່າ 0 ເນາະ ຕົວ U 0 ຕົວ U 0 ເບື້ອງຕົ້ນເນາະ. ໂອເຄເນາະ ໂອເຄ ມາຮອດນີ້ກໍຖືວ່າໝົດໄປແລ້ວເນາະ ກ່ຽວກັບຂໍ້ ຂໍໄຂ່ນັ້ນເອງເນາະ. ບາດນີ້ເຮົາໄປເບິ່ງວ່າເຮົາຊິໄປຊອກຫຍັງຕໍ່. ຂໍ້ ຂ ເພິ່ນຕ້ອງການຊອກຫາກ່ຽວກັບພະລັງງານເດີນເຄື່ອນຂອງວັດຖຸເນາະ ພະລັງງານເດີນເຄື່ອນຂອງວັດຖຸ ຊຶ່ງຈະເປັນພະລັງງານເດີນເຄື່ອນຂອງວັດຖຸລວມຂອງລະບົບນັ້ນເອງເນາະ. ຂໍ້ ຂ ເນາະ ໂອເຄເນາະ ເຮົາຕ້ອງໄປແກ້ຂໍ້ ຂ ໃຫ້ເຂົາເຈົ້າເນາະ. ບາດນີ້ອ້າຍຈຶ່ງໄປແກ້ຂໍ້ ຂ ເອົາເຈ້ຍກັນ ຂໍ້ ຂ ເນາະ ກໍຄືຂໍ້ຄູນ ບາດນີ້ນະ ໄປຊອກຫາຈັ່ງໃດ? ຊອກຫາ I ເດນຕາ C ຕົວນີ້ ໝາຍເຖິງຕົວລວມນະ ໝາຍເຖິງຕົວລວມນະ. ສະນັ້ນ ອ້າຍຈຶ່ງຂຽນວ່າຕົວນີ້ເປັນພະລັງງານຊະ ຂຽນໄວ້ເພື່ອຊັດເຈນເນາະ ພະລັງງານເດີນເຄື່ອນເນາະ ເດີນເຄື່ອນຂອງລະບົບແມ່ນຕົວະ ຂອງລະບົບ ນີ້ຂອງລະບົບ ອັນນີ້ພະລັງງານເດີນເຄື່ອນຂອງລະບົບ ເມື່ອເຂົາເຈົ້າໃຫ້ມາເມື່ອ T ຕົວນີ້ນະ ເທົ່າກັບ 0.5 ວິນາທີນັ້ນເອງ. ສະແດງວ່າເຂົາເຈົ້າຕ້ອງການຊອກຫາໃນເວລາ T ເທົ່າກັບ 0.5 ວິນາທີເນາະ ໃຫ້ເຂົ້າໃຈຈັ່ງຊີ້ ຈາກສູດເລີຍ ຈາກສູດເລີຍ. ພວກນ້ອງຕ້ອງເຂົ້າໃຈນະ ບາງທີຫຼາຍນ້ອງແກ້ຜິດນະ ຂໍ້ນີ້ອ້າຍຍອມຮັບ ເພາະວ່າພື້ນຖານບໍ່ແໜ້ນ ອ້າຍເວົ້າງ່າຍໆ ພື້ນຖານບໍ່ແໜ້ນ ແລ້ວກໍຄັນແມ່ນໃຜທີ່ຍັງບໍ່ໄດ້ຮຽນ ມ.7 ນະ ບໍ່ຮູ້ເລື່ອງແທ້ໆນະ ຕົວນີ້ບໍ່ຮູ້ເລື່ອງ. ພວກນ້ອງສັງເກດເຫັນຈາກຮູບ ອ້າຍຊິເອົາຮູບມາ ເວົ້າເຖິງບົດຮຽນ ມ.7 ນະ ຕົວນີ້ແມ່ນບົດຮຽນ ມ.7 ບົດຮຽນ ມ.7 ມັນຈະມີສອງການເຄື່ອນທີ່ນະ ຄືການເຄື່ອນທີ່ເສັ້ນທາງ ການເຄື່ອນທີ່ຊື່ ຂະໜານກັບແກນນອນ ຫຼືວ່າແກນການເຄື່ອນທີ່ຂອງມັນເນາະ. ຄືຕົວນີ້ຈະເປັນການເຄື່ອນທີ່ທີ່ຂະໜານກັບແກນນອນຂອງມັນ ຄືແກນນອນຂອງມັນແມ່ນຕົວນີ້ ແລະມັນຕ້ອງຂະໜານເນາະ ເພາະມັນເຄື່ອນທີ່ເປັນຈັ່ງຊີ້ ມັນຕ້ອງຂະໜານເນາະ ແລະ ຫຼືວ່າທີ່ຕົວນີ້ຈະຂະໜານກັບແກນຕ້ານຕົວນີ້ເນາະ. ແຕ່ວ່າອັນນີ້ເປັນການເຄື່ອນທີ່ທີໜຶ່ງເນາະ ເປັນການເຄື່ອນທີ່ທີໜຶ່ງ. ການເຄື່ອນທີ່ທີສອງແມ່ນການເຄື່ອນທີ່ຂອງວົງມົນຕົວນີ້. ອັນນີ້ເຂົາເຈົ້າເອີ້ນວ່າການເຄື່ອນທີ່ອ້ອມປິ່ນຈຸດສູນກາງຂອງວົງມົນເນາະ ເປັນການເຄື່ອນທີ່ອ້ອມປິ່ນຈຸດສູນກາງຂອງວົງມົນເນາະ. ສະນັ້ນ ໃນການຊອກຫາພະລັງງານຕົວນີ້ຕ້ອງມີສອງການພົວພັນ ກໍຄືການພົວພັນການເຄື່ອນທີ່ຊື່ສະໝ່ຳສະເໝີ ຫຼືວ່າການທີ່ຂະໜານກັບແກນຂອງມັນ ແລະ ການທີ່ອ້ອມປິ່ນຈຸດສູນກາງຂອງມັນ ຕ້ອງມີສອງການເຄື່ອນທີ່. ສະແດງວ່າ ອ້າຍຈຶ່ງສາມາດຂຽນສູດໄດ້ມາມີສອງແບບເນາະ ມີສອງແບບ. ອ້າຍ ຄືວິທີການຊອກນີ້ນະ ມັນຂຶ້ນກັບວ່າແຕ່ລະຄົນຊິຊອກຈັ່ງໃດນະ ສູດຂອງມັນເລີຍ. ຄົນທີ່ຍັງບໍ່ໄດ້ຮຽນ ອ້າຍຍອມຮັບວ່າບໍ່ເຂົ້າໃຈ. ຢ່າງໜຶ່ງທີ່ພວກນ້ອງສັງເກດ ມັນມີສອງວັດຖຸເດີ ອັນນີ້ເປັນຂອງລະບົບເດີ ເພິ່ນບອກວ່າຂອງເປັນລະບົບ N1 ແລະ N2 ຕ້ອງມີສອງພະລັງງານການເຄື່ອນທີ່ ເປັນການເຄື່ອນທີ່ແບບທົ່ວໄປນະຊະ ຄືການເຄື່ອນທີ່ຕາມຂະໜານກັບແກນ ແກ່ນກາງພິເສດຂອງມັນເນາະ ກໍຄືອ້າຍຕ້ອງຂຽນວ່າ ມັນຈະມີກ່ຽວກັບການເຄື່ອນທີ່ ອ້າຍຊິຂຽນສູດເຕັມກ່ອນເນາະ. ທຳອິດມັນຈະມີພະລັງງານດຸນເຄື່ອນຂອງ N1 ບວກໃຫ້ພະລັງງານດຸນເຄື່ອນຂອງ N2 ແມ່ນຕົວະ ອັນນີ້ ແລະກໍຕ້ອງບວກໃຫ້ພະລັງງານການປິ່ນຂອງວົງໝູນຂອງມັນ ກໍຄືເທົ່າກັບ ອ້າຍນີ້ຈະຊິຂຽນຈັ່ງໃດ ອ້າຍຊິຂຽນໃສ່ WI ກໍໄດ້ເນາະ ຄືເປັນການເຄື່ອນທີ່ຂອງວົງໝູນເນາະ. ສະແດງວ່າອ້າຍຈຶ່ງຂຽນໄດ້ມີສາມສູດ ກໍຄືພະລັງງານທີ່ເກີດລວມທັງໝົດຈະມີສາມພະລັງງານໃນລະບົບ ໃນລະບົບຕ້ອງມີສາມພະລັງງານ ກໍຄືອ້າຍສາມາດຂຽນໄດ້ຕໍ່ມາ ກໍຄືຕົວນີ້ຈະເທົ່າກັບ ກໍຄືຕົວນີ້ແມ່ນໜຶ່ງສ່ວນສອງຂອງ N1 V ອັນນີ້ແມ່ນເວລາ T ນະ ເວລາ T ນະ ສະແດງວ່າອ້າຍຂຽນ T ກຳລັງສອງ ບວກໃຫ້ໜຶ່ງສ່ວນສອງຂອງ ອັນນີ້ N1 ນະ ອັນນີ້ N2 ກໍເທົ່າກັບ T ຂອງຕົວນີ້ເທົ່າກັບກຳລັງສອງ ເພາະວ່າເຂົາເຈົ້າໃຫ້ເວລາ T ເດ້ ເວລາ T ເທົ່າກັບ 0.5 ມັນຕ້ອງ ຄວາມໄວຕົວນີ້ຕ້ອງແມ່ນຄວາມໄວໃນຊ່ວງ 0.5 ວິນາທີຄືກັນນະ ແລ້ວກໍອ້າຍນີ້ມັນຕ້ອງເທົ່າກັບໜຶ່ງສ່ວນສອງຂອງ IW ກຳລັງສອງ W ຕົວນີ້ຕ້ອງເປັນ WT ເໝືອນກັນ ໃນກໍລະນີ T ເໝືອນກັນ. ເມື່ອກີ້ນີ້ເຮົາຊອກຫາໄດ້ WT ແລ້ວແມ່ນຕົວະ ພວກນ້ອງຈື່ວ່າເມື່ອກີ້ເຮົາໄປຊອກຫາໄດ້ WT ເນາະ ເມື່ອກີ້ນີ້ອ້າຍຊິຊອກຄືນກໍ WT ຢູ່ໃສເດີ ນີ້ WT ແມ່ນເຮົາຊອກຫາໄດ້ໜຶ່ງສ່ວນສາມແມ່ນຕົວະ WT ແມ່ນຕົວະ ໜຶ່ງສ່ວນສາມເນາະ ເຮົາຊອກຫາໄດ້ WT ແມ່ນຕົວະ ແມ່ນໜຶ່ງສ່ວນສາມຄູນ 10 ກຳລັງສອງ ຕົວນີ້ ສະແດງວ່າບັນຫາກໍຄືຕົວ I ນີ້ເຮົາບໍ່ຮູ້ແມ່ນຕົວະ ຕົວ I ນີ້ນະ ສັງເກດຕົວສູດນີ້ ຕົວ I ນີ້ເຮົາບໍ່ຮູ້ ນີ້ ແຕ່ຕົວ V ນີ້ເຮົາບໍ່ຮູ້ ຕົວ V ນີ້ເຮົາບໍ່ຮູ້ ຕົວ V ນີ້ເຮົາບໍ່ຮູ້ ສະແດງເຮົາຕ້ອງໄປຊອກຫາຕົວ V ນີ້ ຕົວ I ນີ້ເຮົາກໍຮູ້ແລ້ວ ກໍຄື WT ເທົ່າກັບ ຄ່າຂອງມັນເທົ່າກັບເທົ່າໃດກໍ ອ້າຍຕ້ອງຂໍຂຽນກ່ອນນະ ເທົ່າກັບໜຶ່ງສ່ວນສາມເນາະ ຄູນ ນີ້ກໍຄືອ້າຍຮູ້ຕົວ WT ຕົວນີ້ເທົ່າກັບໜຶ່ງສ່ວນສາມຂອງ 10 ກຳລັງສອງ ລາດຽນແມ່ນຕົວະ ລາດຽນນີ້ ຕົວນີ້ແມ່ນອ້າຍຮູ້ແມ່ນຕົວະ ແລະຕົວ W ນີ້ ຕົວ W ຕົວ WT ເນາະ ແລະຕົວ I ນີ້ ອ້າຍກໍຮູ້ແລ້ວເດ້ ຕົວ I ນີ້ກໍຄືເທົ່າກັບ ບໍ່ຈື່ແລ້ວຫວາ ຢູ່ໃສແລ້ວ ອ້າຍຊິເອົາ ຂໍເບິ່ງກ່ອນນະ ຕົວ I ເທົ່າກັບ 63 ເນາະ ເທົ່າກັບ 63 ຄູນ 10 ກຳລັງລົບ 4 ເນາະ ແລ້ວກໍກິໂລກຣາມຄູນໃຫ້ເມັດກຳລັງສາມ ອັນນີ້ເປັນເງື່ອນໄຂທີ່ເຮົາຊອກໄດ້ແມ່ນຕົວະ ອັນນີ້ສອງຕົວນີ້ ແຕ່ວ່າ T ຕົວນີ້ ຄວາມໄວຕົວນີ້ຕ້ອງເປັນຄວາມໄວຕົວດຽວຂອງ ໃນເວລານີ້ນະ ຄວາມໄວຢູ່ວັດຖຸ N1 ແລະ ຄວາມໄວຢູ່ວັດຖຸ N2 ຕ້ອງແມ່ນຄວາມໄວໂຕດຽວເທົ່ານັ້ນ ແລະ ມັນຈະເທົ່າກັນອີກ ມັນຈະເທົ່າກັນອີກ ມັນຈະເທົ່າກັນອີກ. ຍ້ອນຫຍັງ? ຍ້ອນວ່າມັນຕໍ່ເຊື້ອ ມັນຕໍ່ໃສ່ເສັ້ນເຊື້ອ ຫຼືວ່າເຊື້ອເສັ້ນດຽວເທົ່ານັ້ນ. ຍ້ອນວ່າຕົວນີ້ເດ້ ຍ້ອນວ່າຕົວນີ້ນະ ທັງສອງຕົວນີ້ມັນຕໍ່ໃສ່ເຊື້ອເສັ້ນດຽວ. ເຈົ້າໄວເທົ່າໃດ ຂ້ອຍຕ້ອງໄວເທົ່ານັ້ນ ເຊື້ອຕົວນີ້. ສະແດງວ່າຄວາມໄວທັງສອງຕົວນີ້ມັນຈຶ່ງເທົ່າກັນໄດ້. ສະນັ້ນອ້າຍຕ້ອງໄປຊອກຫາ VT ຕົວນີ້. ວັນນີ້ອ້າຍຕ້ອງໄປຊອກຫາ VT ຕົວນີ້ກ່ອນເນາະ. ອ້າຍຕ້ອງໄປຊອກຫາ VT ຊະ. ຊອກຫາ VT ນີ້ ປຶບ ຊອກຫາ VT ອີງຕາມສູດທົ່ວໄປແຫຼະ ຊອກຫາ VT ກໍສູດນີ້ແຫຼະ ຊອກຫາ VT ປຶບ ສະແດງອ້າຍຈຶ່ງໄດ້ VT ກຳລັງສອງເທົ່າກັບ V0 ເດ້ ກຳລັງສອງເດ້ ບາດນີ້ນະ ປ່ວຍ 2AS ກໍໄດ້ ແຕ່ S ເຮົາບໍ່ຮູ້ແມ່ນຕົວະ ສະແດງວ່າສູດນີ້ໃຊ້ບໍ່ໄດ້ ຊຶ່ງວ່າ S ຕົວນີ້ເຮົາບໍ່ຮູ້. ສະນັ້ນ ເຮົາມີອີກສູດໜຶ່ງກໍຄື VT ແມ່ນຕົວະ VT ເທົ່າກັບ V0 ບວກໃຫ້ AT T ຕົວນີ້ເຮົາຮູ້ A ເຮົາບໍ່ຮູ້ແມ່ນຕົວະ ຊຶ່ງວ່າ V0 ຂອງເຮົາກໍຄືເທົ່າສູນນັ້ນເອງເນາະ ເທົ່າສູນນັ້ນເອງ. ສະແດງວ່າ VT ຂອງອ້າຍກໍຄື ຕົວນີ້ຈະເທົ່າກັບ AT ນີ້ A ກໍຄືເທົ່າກັບເທົ່າໃດ? A ສອງ ແລ້ວກໍເພິ່ນໃຫ້ມາເລີຍ ຄຳຖາມເພິ່ນໃຫ້ມາເລີຍ ເທົ່າກັບສອງ T ຕົວນີ້ກໍຄື 0.5 ເດ້ ສະແດງ VT ຕົວນີ້ຈະເທົ່າກັບໜຶ່ງ ເທົ່າໜຶ່ງເມັດຕໍ່ວິນາທີນັ້ນເອງ. ນີ້ ເຮົາຊອກຫາໄດ້ VT ແມ່ນຕົວະ ເຮົາຊອກຫາໄດ້ VT ຖ້າເຮົາຊອກຫາໄດ້ VT ເຮົາເອົາມາແທນໃສ່ສູດນີ້ ກໍຈະເປັນຄຳຕອບຂອງມັນເລີຍ ຈະເປັນຄຳຕອບຂອງມັນເລີຍ. ສະນັ້ນ ອ້າຍຈຶ່ງສາມາດ ແກ້ຕໍ່ໄປໄດ້ກໍຄື ນ້ອງຂໍເຈ້ຍກ່ອນນະ ຈະເອົາເຈ້ຍຕົວໃດເດີ ອ້າຍຕ້ອງຂໍເຈ້ຍກ່ອນ. ສະແດງວ່າອ້າຍຈຶ່ງຈະໄດ້ເອົາໄປແທນໃສ່ສູດນະ ເປັນຄຳຕອບນະ ແມ່ນໃຜແກ້ກ່ອນກໍໄດ້ນະ. ປຶບ ນີ້ ອ້າຍເອົາໄປແທນໃສ່ສູດຕົວນີ້ເລີຍເນາະ ອ້າຍເອົາໄປແທນໃສ່ສູດຕົວນີ້ ຄືສູດຕົວນີ້ນະ ເມື່ອກີ້ນີ້ອ້າຍມີຕົວ ອ້າຍຊິ W ຕົວນີ້ ປຶບ ນີ້ ເທົ່າກັບສູດຕົວນີ້ ນີ້ ສູດ 1 ສ່ວນ 2 ແມ່ນຂອງຕົວນີ້ N 1 ໝາຍເຖິງວ່າວັດຖຸທີ 1 ໝາຍເຖິງ 1 V ອ້າຍວ່າເທົ່າກັນ ເທົ່າກັບຊອກຫາໄດ້ 1 ກຳລັງ 2 ແມ່ນຕົວ ບວກໃຫ້ 1 ສ່ວນ 2 ຂອງ N 2 ໝາຍເຖິງວ່າ 2 ແມ່ນຕົວ V ຕົວນີ້ໝາຍເຖິງວ່າ 1 ກຳລັງ 2 ຄືກັນ ບວກ 1 ສ່ວນ 2 ຕົວນີ້ I ຕົວນີ້ໝາຍເຖິງ I ຕົວນີ້ແຫຼະ I ຕົວເທົ່າກັບ 63 63 ຕົວຄູນ 10 ກຳລັງ 4 63 ຄູນ 10 ກຳລັງລົບ 4 ນີ້. ຕໍ່ມາ WT ຕົວນີ້ກໍຄື 1 ສ່ວນ 3 ຄູນ 10 ກຳລັງລົບ 2 ເທົ່າກັບ 1 ສ່ວນ 3 ຄູນ 10 ກຳລັງ 2 ປຶດ ນີ້ ເຮົາກໍແກ້ມາເລີຍ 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 ບາດນີ້ ເຮົາກໍແກ້ມາເລີຍ ມັນກໍບໍ່ຍາກເດ້ ເຮົາກໍແກ້ມາເລີຍ ບາດນີ້. ສະນັ້ນ ເຮົາຈຶ່ງໄດ້ ແຕ່ວ່າຢ່າລືມວ່າຕົວນີ້ນະ ໄອ້ W ນີ້ກຳລັງ 2 ໄອ້ ອັນຕົວນີ້ຕ້ອງກຳລັງ 2 ໃຊ່ໄໝ? ປຶດ ອ້າຍກໍລືມໄປ ອ້າຍກໍຕ້ອງກຳລັງ 2 ໃຊ່ໄໝ? ບາດນີ້ອ້າຍຈຶ່ງຈະໄດ້ຄຳນວນຕໍ່ມາອີກ ອ້າຍຈຶ່ງຈະໄດ້ ໄອ້ຕົວນີ້ຈະເທົ່າກັບ ຕົວນີ້ເທົ່າກັບ ຝ່າຍນີ້ເທົ່າກັບ 1 ສ່ວນ 2 ເນາະ ອັນນີ້ມັນເທົ່າກັບ 1 ສ່ວນ ອັນນີ້ມັນກໍເທົ່າກັບ ຂັບໄປ ຕົວນີ້ຂັບຕົວນີ້ ສະແດງວ່າເຫຼືອ 1 ນັ້ນເອງເນາະ ນີ້ ໄດ້ຕົວນີ້ເດ້ ເຫຼືອເທົ່າກັບ 1 ສ່ວນ 2 ແມ່ນຕົວ ຄູນໃຫ້ 63 ຄູນ 10 ກຳລັງ 4 ອັນນີ້ເຫຼືອເທົ່າກັບ 23 9 9 ແມ່ນຕົວ 9 ກຳລັງ 2 ນີ້ ຄູນໃຫ້ 10 ກຳລັງ 10 ກຳລັງ 4 ຄືກັນ 10 ກຳລັງ 4 10 ກຳລັງ 4 ແມ່ນຕົວ. ສະແດງວ່ານ້ອງເຫັນໄດ້ຈັ່ງໃດ? ອ້າຍຊິຂັບໄດ້ຈັ່ງໃດອີກ? ອ້າຍຊິ ຕົວນີ້ຂັບໄດ້ແມ່ນຕົວ ນີ້ຂັບໄດ້ ເຫຼືອຈັ່ງໃດ? ຕໍ່ມາອ້າຍຊິບໍ່ຫຍໍ້ເພື່ອໃຫ້ເຂົ້າໃຈເນາະ ປຶດ ເທົ່າກັບຕົວນີ້ ຈຶ່ງຈະເທົ່າກັບ 1 ສ່ວນ 2 ຕົວນີ້ໄວ້ 9 ບວກໃຫ້ 1 ໄວ້ 9 ຕົວນີ້ເຫຼືອເທົ່າກັບບວກໃຫ້ 1 ສ່ວນ 2 63 ຕົວນີ້ໝາຍເຖິງ 9 ຄູນໃຫ້ເທົ່າໃດ? 9 ຄູນໃຫ້ 7 ແມ່ນຕົວ ແມ່ນຕົວ ນີ້ 9 ຕົວນີ້ ແມ່ນຕົວ 9 ຄູນ 7 63 ແມ່ນຕົວ. ສະແດງວ່າອ້າຍສາມາດເອົາຕົວນີ້ຂັບກັນໄດ້ 9 ຕົວນີ້ຂັບ 9 ຕົວນີ້ໄດ້ ແມ່ນຕົວ. ສະນັ້ນ ອ້າຍຈຶ່ງຈະໄດ້ຕໍ່ມາກໍຄື ປຶດ ຂອງມັນກໍຄືເທົ່າກັບ 1 ສ່ວນ 2 ນີ້ ບວກໃຫ້ 1 ສ່ວນ 2 ຕົວນີ້ ບວກໃຫ້ 1 ສ່ວນ 2 ຕົວນີ້ ແລະກໍຄູນໃຫ້ 7 ຕົວນີ້ ນີ້ ຄູນໃຫ້ 7 ຕົວນີ້ ກໍຄິດໄລ່ຜົນນີ້ອອກມາກໍເປັນຄຳຕອບຂອງມັນເລີຍ. ບາງທີອ້າຍກໍຄິດໄລ່ຜິດນະ ແຕ່ພວກນ້ອງກໍຕ້ອງເປັນຕົວການອີກ. ໂອເຄ ອັນນີ້ກໍ ອ້າຍຢາກເອົາຜູ້ 1 ສ່ວນ 2 ອ້າຍຕ້ອງເອົາ ປຶດ 1 ສ່ວນ 2 ຕົວນີ້ ອ້າຍຕ້ອງຄູນ 2 ເຂົ້າ ປຶດ ປຶດ ຈັ່ງຊີ້ໄດ້ເນາະ ແລ້ວກໍຕົວນີ້ເປັນ 1 7 ຕົວນີ້ສ່ວນ 2 ເນາະ ສ່ວນ 2 ນີ້. ສະນັ້ນ ອ້າຍຊິໄດ້ຈັ່ງໃດບາດນີ້ນະ ປຶດ ລົງເຄິ່ງຄະນິດສາດນະ ອັນນີ້ເອົາຜູ້ຄືກັນ ອັນນີ້ບວກກັນ ອັນນີ້ເຫຼືອເທົ່າກັບ 1 ບວກ 2 ບວກໃຫ້ 7 ປຶດ ຕົວນີ້ເຫຼືອສ່ວນ 2 ນີ້ແມ່ນຕົວ. ສະນັ້ນ ອ້າຍຈຶ່ງຈະໄດ້ຕົວນີ້ມາກໍຄື ປຶດ ຕົວນີ້ເທົ່າກັບ 10 ສ່ວນ 2 10 ຫານ 2 ເທົ່າກັບ 5 ສະແດງວ່າພະລັງງານຂອງເຂົາເຈົ້າຕ້ອງການກໍຄືເທົ່າກັບ 5 ຈູນນັ້ນເອງ. ອັນນີ້ຈະເປັນຄຳຕອບຂອງຂໍ້ ຄ ຄົນເລີຍເນາະ. ອ້າຍກໍບໍ່ແນ່ໃຈນະວ່າອ້າຍແກ້ຖືກຫຼືຜິດນະ ແຕ່ອ້າຍຄິດວ່າໜ້າຊິມາເປັນຈັ່ງຊີ້ນະ ອ້າຍຄິດວ່າໜ້າຊິມາເປັນຈັ່ງຊີ້. ບາງທີກໍຈະເປັນການຄຳນວນເລກຂອງອ້າຍຜິດໄປກໍມີນະ ແຕ່ຢາກໃຫ້ນ້ອງໆທຸກຄົນລອງເອົາໄປເປັນບົດຮຽນ ແລະ ເອົາໄປກວດຄືນວ່າບ່ອນໃດທີ່ອ້າຍຜິດກໍຕ້ອງຂໍອະໄພຫຼາຍນະ. ໂອເຄນະ ຂໍ້ນີ້ນະ ຈຸດທີ່ອ້າຍເນັ້ນໃສ່ນະ ການຄິດໄລ່ເລກນີ້ກໍເປັນເລື່ອງທຳມະດາເນາະ. ໂອເຄເນາະ ແຕ່ວ່າຕ້ອງຖືກເດ້ໃນການເສັງນີ້ເກັ່ງ. ຄັນວ່າການຄິດໄລ່ເລກຜິດກໍມີໂອກາດທີ່ເຮົາບໍ່ເອົາຊະນະເຂົາເຈົ້າໄດ້ເນາະ. ໂອເຄນະ ໂອເຄ ບາດນີ້ສິ່ງທີ່ອ້າຍເນັ້ນໃຫ້ເຂົ້າໃຈ ຈຸດນີ້ ຈຸດນີ້ເປັນຈຸດທີ່ອ້າຍເນັ້ນເປັນຕົ້ນຕໍເລີຍນະ ຈຸດນີ້ເປັນຈຸດທີ່ອ້າຍເນັ້ນເປັນຕົ້ນຕໍ. ນ້ອງໆຄົນໃດທີ່ຍັງບໍ່ໄດ້ເຂົ້າໃຈ ໄປທຳຄວາມເຂົ້າໃຈເພີ່ມເຕີມ. ແລະເປັນຫຍັງ V ຕົວນີ້ V ຕົວນີ້ຈຶ່ງເທົ່າກັນເນາະ? ເມື່ອກີ້ນີ້ອ້າຍອະທິບາຍໄປເນາະ ໄປແລ້ວເນາະ ໃຫ້ເຂົ້າໃຈຈັ່ງຊັ້ນ. ໂອເຄເນາະ ຖືວ່າມາຮອບນີ້ກໍຈົບສົມບູນແລ້ວເນາະ. ແລ້ວກໍສຸດທ້າຍກໍຕ້ອງຂໍຂອບໃຈຫຼາຍໆທີ່ຕິດຕາມວິດີໂອອ້າຍ ແລ້ວກໍສຳຄັນໃນອ້າຍຢາກຝາກໃຫ້ກໍຄືໄປຕິດຕາມວິດີໂອ ແລ້ວກໍ ໃຊ້ຄວາມແຮງໃຫ້ຖືກນະ ໃຊ້ຄວາມແຮງໃຫ້ຖືກນະ ແລ້ວກໍສຶກສາຄວບຄູ່ໄປ. ການແກ້ກໍຄືຕາມທີ່ແກ້ກັນຫຼາຍເນາະ ກໍຄືອ້າຍບໍ່ຮູ້ວ່າໃບໃດຫາໃບໃດ ແຕ່ອ້າຍຢາກເນັ້ນໃສ່ຄຳຖາມ ແລ້ວກໍອ້າຍຢາກເນັ້ນໃສ່ຄຳຖາມ ແລະ ການສຶກສາຮູ້ເທົ່ານັ້ນເນາະ. ໂອເຄ ສຸດທ້າຍກໍຕ້ອງຂໍຂອບໃຈຫຼາຍເນາະ ລາກ່ອນເນາະ.